ດາພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ແມ່ນປະລິນິບພານນານແລ້ວ ພະອົງນັ້ນ ດ້ວຍຫົວແຫ່ງຂ້າພະເຈົ້າຂໍນອບນ້ອມແດ່ພະທຳ ຂໍນອບນ້ອມແດ່ພະອະລິຍະສົງ ຜູ້ຊົງສິນທັງຫຼາຍ ຂໍກາບຖວາຍຄວາມເຄົາລົບແດ່ພະມະຫາເຖລານຸເຖລະ ເພື່ອນສາທະມິກທຸກຮູບ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຈະເລີນທຳນ້ອງສາມະເນນ. ຈະເລີນພອນ ສິລິສະຫວັດ ພິພັດທະນາມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ. ໃນໂອກາດນີ້ ໃນໂອກາດຕໍ່ໄປ ອາດຕະມາພາບຈະໄດ້ຮັບສັນທານຸມັດຈາກຄະນະສົງ ຈະໄດ້ສະແດງພະສັດທຳມະເທສະໜາ ອັນເປັນຫຼັກທຳຄຳສອນຂອງພະຊິນນະວົງສາສະດາພະສຳມາສຳພຸດທະເຈົ້າ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍ ສືບຕໍ່ໄປຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈໃສ່ໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາ ສືບຕໍ່ໄປ. ນະໂອກາດນີ້ ເຮົາກໍຂໍໃຊ້ສິດສ່ວນຕົວ ບຸນທຳມະອະນຸຍາດໃຫ້ພວກເຮົາທ່ານທັງຫຼາຍ ໄດ້ວາງມືລົງ ນັ່ງຟັງດ້ວຍຄວາມເຄົາລົບ ບໍ່ນັ່ງກໍໄດ້. ກ່ອນອື່ນກໍຂໍອະນຸໂມທະນາ ອະນຸໂມທະນາບຸນນຳຄະນະສົງ ທ່ານພະອາຈານແກ້ວ ພະອາຈານເຈົ້າອາວາດເພິ່ນ ແລ້ວກະມີພະອາຈານແດງ ເພິ່ນເຄີຍເປັນເພື່ອນສາທະມິກ ເຄີຍໄດ້ຮ່ວມງານກັນ ຕະຫຼອດເຖິງສິດຍານຸສິດຂອງເພິ່ນ ກະເຄີຍໄດ້ຮ່ວມງານ ເຄີຍນິມົນພະອາຈານມາສະແດງທຳ. ຄັນແມ່ນມື້ອື່ນນະບໍ່ໄດ້ ພັດພໍດີສຶກວ່າງຢູ່ຈົບເຈືອ. ຖ້າມື້ອື່ນພະອາຈານຊິເຂົ້າປະຕິສັນລີ ຊິເຂົ້າປະລິວາດ ຊິພັກຜ່ອນ ກະມີພະເພິ່ນມາເຂົ້າຢູ່ ດຽວນີ້ກໍໄດ້ ເຂົ້າຕະຫຼອດ ຕະຫຼອດຫັ້ນແຫຼະ ເບິດປີ ປີນີ້ເປີດເດືອນລະເທື່ອ ເປີດໃຫ້ພະເພິ່ນໄດ້ມາປະພຶດປະຕິບັດນຳເດືອນລະເທື່ອ ທຸກໆວັນທີ 10 ຂອງເດືອນ. ຖ້າໂຍມຢາກໄປກໍໄດ້ເດີ ບໍ່ເປັນຫຍັງ. ຖ້າໂຍມຢາກໄປຈຳສິນ ຢາກໄປປະພຶດປະຕິບັດໄດ້ ເຂົາກໍມີສະຖານທີ່ຮອງຮັບ ສະບາຍ. ອາຈານຊົງໄວ້ ປະລິວາດຫັ້ນນະ ໃຫ້ພະເພິ່ນໄດ້ມາຝຶກຕົນ ແລ້ວກໍໃຫ້ໂຍມໄດ້ມາປະຕິບັດ ມັນມີປະໂຫຍດຫຼາຍໆ. ບໍ່ແມ່ນວ່າເຂົ້າປະລິວາດແບບເນັ້ນໃນຫຼັກຂອງພະວິໄນຢ່າງດຽວນະ. ເພາະພະອາຈານມອງໄປໄກກວ່າຫັ້ນ. ຖ້າຊິເຂົ້າໃນຫຼັກພະວິໄນຢ່າງດຽວ ກະມັນເປັນກິດຂອງສົງຂອງພະເພິ່ນ ໂຍມບໍ່ກ່ຽວຫັ້ນນະ. ແຕ່ພະອາຈານໃຫ້ໂຍມກ່ຽວດ້ວຍ ເພາະໂຍມ ເຮົາບໍ່ກັ້ນຫັ້ນນະ ມັນບໍ່ໄດ້ຜິດ ໂຍມຊິໄປກໍໄດ້ ເພາະວ່າເວລາທຳສັງຄະກຳ ພະເພິ່ນກໍແຍກຢູ່ຫັ້ນນະ. ແຕ່ເວລາປະຕິບັດ ໂຍມໄປປະຕິບັດດ້ວຍ ມັນຊິເປັນປະໂຫຍດ. ໂຍມອີກຕ່າງຫາກ ບັງຄັບໃຫ້ພະໄດ້ປະຕິບັດໃນໂຕ. ລາງເທື່ອພະຂີ້ຄ້ານ ໂຍມພັດຕື່ນບັກເດິກໆ ບາດ ພະກໍໜ້າອາຍຊິຕົວບາດ. ຫັ້ນແຫຼະ ມັນເກື້ອກູນກັນ. ໂຍມເຂົາເຈົ້າກໍໄດ້ອຸປະຖຳພະດ້ວຍ. ຫັ້ນເດ ພະອາຈານກໍເລີຍເປີດໂອກາດໃຫ້ ຜູ້ເຂົາເຈົ້າມີບຸນ ເຂົາເຈົ້າມາເຮັດໜ້ອຍໜຶ່ງ ເຂົາເຈົ້າເປັນ ຫັ້ນເດ. ປະຕິບັດ ຄືບໍ່ກັ້ນ ມັນບໍ່ເລືອກພະເລືອກໂຍມເດ້ ເລື່ອງປະຕິບັດຫັ້ນນະ. ຈັ່ງວ່າໄດ້ໃຫ້ໂອກາດນະ ກະພະກະມາທົ່ວປະເທດຫັ້ນແຫຼະ ເພາະພະອາຈານນັບເບິ່ງມີຈັກແຂວງ ໃນບ້ານເຮົານີ້ມາໝົດທຸກແຂວງ ເພາະລາງງວດກະມາແຕ່ທາງເໜືອ ຊຽງຂວາງ ຫຼວງພະບາງ ອຸດົມໄຊ ໄຊຍະບູລີເນາະ ກໍມາແຂວງລະສອງອົງ ສາມອົງ ລາງເທື່ອກໍ 20 ກວ່າຮູບ ເປີດໃຫ້ 10 ວັນ ແລ້ວກໍກັບຫັ້ນນະ. ຖ້າໂຍມຢາກໄປຊີມເບິ່ງກໍໄດ້ເດີ ແມ່ອອກແຖວທ່າໂພ ໄປຊີມເບິ່ງດູໃກ້ໆ. ເອົາທຳມະທີ່ອາດຕະມາຈະນຳມາກ່າວມື້ນີ້ ກໍຊິເວົ້າໃນເລື່ອງການປະພຶດປະຕິບັດເດີ ໃຫ້ໂຍມຕັ້ງໃຈຟັງ. ຊິບໍ່ເວົ້າເລື່ອງບຸນແລ້ວເດ້ບາດນີ້ ເວົ້າເລີຍບຸນໄປເລີຍ ເພາະເລື່ອງມັນ ສິ່ງນີ້ມັນສູງກວ່າຄຳວ່າບຸນເຮົາອີກນະ. ຫຼັກການທຳຄຸນງາມຄວາມດີໃນທາງພຸດທະສາສະໜາກໍມີສາມລະດັບຂັ້ນເນາະ. ເລີ່ມຕົ້ນ ຖ້າເປັນໂຍມ ເພິ່ນຊິຂຶ້ນຕົ້ນຄຳວ່າທານ ສີນ ພາວະນາ. ຖ້າເປັນພະ ເພິ່ນຊິບໍ່ເວົ້າເລື່ອງທານເລີຍ ສີນ ສະມາທິ ປັນຍາ. ຖ້າເປັນພະນະ ຖ້າໂຍມຫັ້ນ ທານ ສີນ ພາວະນາ. ສ່ວນຫຼາຍເຮົາກໍມາຕິດແຕ່ໃນທານນີ້ແຫຼະ ມັນຕາຍແກັກຢູ່ໃນນີ້ເລີຍ. ພະກໍຍົວະແຕ່ໂຍມໃຫ້ທານສ່ວນຫຼາຍຫັ້ນນະ. ໂຍມກໍເມົາບຸນບາດ ເມົາ ເຮັດບຸນຈົນເມົາພຸ້ນ ຄົນກໍ ມັນດີຢູ່ດອກ ບໍ່ແມ່ນມັນບໍ່ດີ ມັນກໍດີຫັ້ນນະ. ເຮົາກໍຂະຫຍັບຂຶ້ນແດ່ ຊິເອົາແຕ່ສ່ຳທານຫັ້ນບໍ? ທານກໍໃຫ້ສະຫຼາດແດ່. ບາງຄົນກໍບໍ່ມີກໍຫາມາທານ ມັນບໍ່ມີກໍບໍ່ທານ ເຮົາກໍທານແນວອື່ນຫັ້ນນະ. ນີ້ຄືພັດທະນາຂຶ້ນມາໃຫ້ມັນໄດ້ ໃຫ້ມັນມີປັນຍາຂຶ້ນນະ. ເພາະເຮົາທານຫຼາຍປານໃດ ມັນກໍນະລົກກໍຍັງລໍເຮົາຢູ່ດອກ. ເພາະຈິດໃຈມັນຍັງຕ່ຳຢູ່ເດ້ ໃຫ້ທານຫັ້ນນະ. ເຮົາຍັງຮ້າຍເປັນຢູ່ ທານ ຍັງຮ້າຍ ຍັງໂກດ ຍັງໂລບຢູ່ ເຫັນບໍ່? ໃຫ້ທານຍັງໂລບເດ້ ຍັງຊິໄປສໍ້ໄປໂກງຄົນອື່ນໄດ້ຢູ່ ໃຫ້ທານ ເຫັນບໍ່? ມັນຍັງຕ່ຳຢູ່ນະ. ເມື່ອທານກໍຍັງມີສິນ ເຮົາຕ້ອງຂະຫຍັບຂຶ້ນມາຮອດສິນແດ່. ອັນສິນກໍໃຫ້ມັນເຂົ້າໃຈຢ່າງຊັດເຈນແດ່. ສ່ວນຫຼາຍເຮົາລະ ມັນກາຍເປັນສີລະພັດຕະປະມາດ ສິນແບບລູບໆຄຳໆ ສິນແນວໃດລູບໆຄຳໆ. ບາງເທື່ອເຮົາກໍເຄັ່ງສະເພາະແຕ່ສິນຫັ້ນນະ ແຕ່ພັດບໍ່ມີທຳບາດນະ. ຂໍເສຍເວລາເນາະ ມັນມີເລື່ອງເລົ່າຢູ່ໜ້ອຍໜຶ່ງ ຊິເລົ່າເປັນອຸທາຫອນໃຫ້ໂຍມໄດ້ຟັງ. ແຕ່ຊິໃຊ້ເວລາຫຼາຍເຕີບຢູ່ເນາະ ຄູບາອາຈານຄືຊິມີເວລາຫຼາຍຢູ່ເນາະ. ເອົາເບິດຄືນໂລດເນາະ ມີຫຼາຍອົງເທດ. ບາງຄົນເຮົາກໍເຄັ່ງຕັ້ງແຕ່ໃນສິນ ຄິດວ່າຮັກສາສິນແລ້ວ ເຮົາຊິເປັນຜູ້ວິເສດອີ່ຫຍັງຕ່າງໆຫັ້ນນະ ເຮົາກໍຊິສົມດັ່ງຄວາມປາດຖະໜາ. ມັນກໍໄດ້ຢູ່ດອກ ເພາະຄວາມປາດຖະໜາຂອງຜູ້ມີສິນມັນຍ່ອມຈະສຳເລັດ. ແຕ່ສິນມັນກະ ມັນຕ້ອງບໍລິສຸດທັງໃນ ແລະກະທັງນອກເດ້. ບໍ່ແມ່ນວ່າຊິມີແຕ່ທາງນອກຊື່ໆນີ້. ຈິດໃຈເຮົາມັນກະຍັງຂຸ່ນມົວຢູ່ຫັ້ນນະ. ອາດຕະມາເຫັນໂຍມເພິ່ນບວດ ຜູ້ໜຶ່ງເພິ່ນບວດເປັນແມ່ຊີຫັ້ນນະ ແຖຜົມຫັ້ນນະ. ບັດອີກຜູ້ໜຶ່ງພັດບໍ່ໄດ້ແຖ ເຂົາກໍສິນສ່ຳກັນເດ້ ເຂົາເຈົ້າກໍຮັກສາສິນແປດຄືກັນຫັ້ນນະ. ເອົາແລ້ວເດ້ບັດນີ້ ບໍ່ໃຫ້ມາຢູ່ໃກ້ເດ້ ບໍ່ໃຫ້ມາກິນເຂົ້າຮ່ວມເດ້ ເຈົ້າ ເພິ່ນສິນຕ່າງ ເພິ່ນວ່າ. ເອົ້າ ສິນຕ່າງແນວໃດ ວ່າມັນເປັນສິນແປດຄືກັນຫັ້ນຕົວະ. ຫ້ວຍ ເຈົ້າບໍ່ໄດ້ແຖຜົມເດ້ ເພິ່ນວ່າ. ເອົ້າ ສິນມັນບໍ່ໄດ້ຢູ່ນຳຜົມເດ້ ສິນນະ. ນັ້ນແຫຼະ ຄືຍັງງົມງາຍຢູ່ ເຂົ້າໃຈບໍ່? ໃນພິທີລີຕອງຢູ່ຫັ້ນນະ ຍັງງົມງາຍຢູ່. ຢ່າລືມນະ ສິນນີ້ນະ ຮັກສາສິນນີ້ ໄຄກວ່າເດັກນ້ອຍໜ້ອຍໜຶ່ງ. ເອົ້າ ໄດ້ຫຍັງວ່າໄຄກວ່າເດັກນ້ອຍໜ້ອຍໜຶ່ງ? ເດັກນ້ອຍມັນບໍ່ໄດ້ຜິດສິນເດ້ ມັນດີ້ນຢູ່ໃນເບາະຫັ້ນນະ. ມັນບໍ່ໄດ້ໄປດ່າໃຜ ບໍ່ໄດ້ໄປຮ້າຍໃຜ ບໍ່ໄດ້ລັກເລັກໃຜອີກ ບໍ່ໄດ້ຕົວະໃຜ. ພວກເຮົາຮັກສາສິນ ເຮົາຍັງຕົວະເຂົາຢູ່ ຍັງເວົ້າໃຫ້ຄົນຢູ່ຫັ້ນເດ້ ແມ່ນບໍ່? ນະ ດີບໍ່ດີບໍ່ທໍ່ເດັກນ້ອຍສ່ຳໃດນະ ແມ່ນຢູ່ບໍ່ແມ່ອອກ? ເອີ ນີ້ ນີ້ ເຈົ້າກໍຊິໄປອວດສິນສ່ຳໃດບາດ ເຫັນບໍ່? ມັນໄຄກວ່າເດັກນ້ອຍໜ້ອຍໜຶ່ງ ດີບໍ່ດີບໍ່ທໍ່ເດັກນ້ອຍຊ້ຳ. ຮັກສາສິນ ຊ້ຳສິນນັ້ນນະ ອັນນັ້ນຄືສິນ ສິນແບບລູບໆຄຳໆ ຍາກໃນພິທີລີຕອງແຫຼະບາດນີ້. ທີ່ໄປວັດພະອາຈານນີ້ ພະອາຈານບໍ່ມີພິທີເລີຍ ຈັດການເອົາກ້ຽງເບິດເລີຍ. ໃຜມາກໍໃສ່ຊຸດຂາວ ບໍ່ມີຊຸດຂາວກໍຊຸດດຳ ກໍບໍ່ໄດ້ເປັນຫຍັງເລີຍ. ສິນມັນກໍບໍ່ໄດ້ຢູ່ໃນຊຸດອີກເດ້ບາດນີ້ຫັ້ນນະ. ພະອາຈານຊຳແຫຼະເບິດເລີຍທຸກສິ່ງຢ່າງ ໃຫ້ເຂົ້າໃຈຫັ້ນເດ້. ຖ້າມີກໍໃສ່ ບໍ່ມີກໍບໍ່ໄດ້ເປັນຫຍັງ ຊຸດຫັ້ນນະ ແຕ່ໃສ່ເຮັດໃຫ້ມັນເປັນລະບຽບຊື່ໆ. ບໍ່ແມ່ນວ່າໃສ່ຊຸດຂາວແລ້ວມີສິນໂລດເດ້ ມັນບໍ່ມີດອກ ຄັນບໍ່ຮັກສາເອົາ ແມ່ນບໍ່? ເຫັນບໍ່? ບາດນີ້ຕ້ອງໄປສະມາທານອີກແລ້ວບາດນີ້ ສະມາທານນຳຍາຄູ ຂໍນຳຍາຄູອີກບາດນີ້ ເຫັນບໍ່? ແຕ່ວ່າໄປວັດພະອາຈານສະມາທານເອງເດີ ເຂົາເຈົ້າມາເຂົາເຈົ້າກໍໃສ່ຊຸດຂາວ ເຂົາຕັ້ງເຈດຕະນາງົດເວັ້ນໄປເນາະ ເຂົາຊິຖືສິນແປດ. ບາງຄົນບໍ່ໄດ້ແປດກໍໄດ້ສິນສອງສິນສາມ ກໍແລ້ວແຕ່ເຈົ້າແຫຼະ ກໍເລີຍວ່າເຈົ້າບໍ່ຮັກສາເອົາ ເຫັນບໍ່? ແບບງ່າຍໆ ລຽບງ່າຍຫັ້ນນະ ເຂົາເຈົ້າໃຫ້ເຂົ້າໃຈ ບໍ່ໃຫ້ເຄັ່ງແຕ່ຈັ່ງຊັ້ນ ພໍລູບໆຄຳໆນະ ໃຫ້ເຂົ້າໃຈໃຫ້ມັນຊັດເຈນ. ແຕ່ວ່າຖ້າເຮົາມີສິນແລ້ວ ມັນກະລະງັບຈາກເວນໄພ ອາດຈະເວນໄພທັງຫຼາຍທັງປວງ ເຫັນບໍ່? ສິນນີ້ເພື່ອຊິກຳລາບ ກຳຈັດຄົນທີ່ວ່າຍາກ ແລ້ວກໍເພື່ອຄວາມເປັນລະບຽບ. ພະພຸດທະເຈົ້າເພິ່ນສະຫຼາດ. ຄົນເຮົານີ້ຊິມາຢູ່ລວມກັນນີ້ ມັນຕ້ອງວາງຫຼັກ ວາງລະບຽບໄວ້. ຖ້າຢູ່ສອງຄົນຂຶ້ນໄປ ມັນຕ້ອງມີລະບຽບເດ້. ແມ່ນບໍ່? ຄັນບໍ່ມີເດ້ ຈັກຂອງໃຜເດ້ ມັນສອງຄົນເດ້ ມັນກໍຊິລ່ວງເກີນກັນຫັ້ນນະ ຖ້າບໍ່ມີລະບຽບ ເຫັນນະ. ແຕ່ຖ້າຢູ່ຜູ້ດຽວບໍ່ຕ້ອງຕັ້ງກົດ ຊິຕັ້ງເຮັດຫຍັງຢູ່ຜູ້ດຽວ ຢາກນອນຢູ່ ຢາກຕີລັງກາຢູ່ກໍບໍ່ໄດ້ຜິດໃຜ ຢາກເຮັດຫຍັງກໍໄດ້ຫັ້ນນະ. ແຕ່ບັດນີ້ມັນມີໝູ່ ມັນກໍຕ້ອງວາງລະບຽບ ວາງລະບຽບວິໄນໄວ້ ເຂົ້າໃຈ ເພື່ອໃຫ້ຄົນຢູ່ໃນກອບຕົວນັ້ນ ເຂົ້າໃຈບໍ່? ບໍ່ໄປລ່ວງລະເມີດ. ນັ້ນແຫຼະ ເຈດຕະນາແຫຼະຄືສິນ ເພິ່ນວ່າ ເຈດຕະນາຫັງ ພິກຂະເວ ສີລັງ ວະທາມິ. ເຈດຕະນາແຫຼະຄືສິນ ເຈດຕະນາເອົາ. ແຕ່ວ່າຄັນເຮົາມີສິນ ມັນກະປອດໄພຂຶ້ນມາ ເພາະມັນຄວບຄຸມພຶດຕິກຳການກະທຳຂອງເຮົາຫັ້ນນະ ຖ້າມີສິນ. ບໍ່ວ່າການກະທຳທາງກາຍ ຈຶ່ງເພິ່ນເອີ້ນວ່າກາຍະກຳ. ຖ້າມີສິນແລ້ວ ມັນຈະບໍ່ລ່ວງລະເມີດສິ່ງນີ້. ການກະທຳທາງວາຈາ ເພິ່ນເອີ້ນວ່າວະຈີກຳ. ການກະທຳທາງໃຈ ເພິ່ນເອີ້ນວ່າມະໂນກຳ. ນີ້ແຫຼະມັນຄວບຄຸມພຶດຕິກຳການກະທຳ ສິນຫັ້ນນະ ເພື່ອຊິບໍ່ໄດ້ໃຫ້ເຮົາທຳໃນສິ່ງທີ່ມັນບໍ່ດີ ບໍ່ໃຫ້ຄິດໃນສິ່ງທີ່ມັນບໍ່ດີ ບໍ່ໃຫ້ທຳໃນສິ່ງທີ່ມັນບໍ່ດີ. ນີ້ແຫຼະສິນ ໃຫ້ເຂົ້າໃຈຈັ່ງຊີ້. ມັນກໍເຢັນໄປລະດັບໜຶ່ງ ຖ້າມີສິນແລ້ວຫັ້ນນະ. ແຕ່ວ່າກິເລດມັນກໍຍັງຄືເກົ່າຫັ້ນແຫຼ້ວ ບໍ່ແມ່ນກິເລດມັນຊິຕາຍເດ້ ມັນກໍຍັງຄືເກົ່າ. ນັ້ນແຫຼະ ທີນີ້ເໜືອສິນຍັງມີອີກສະມາທິ. ສະມາທິຄືທຳໃຫ້ຈິດຕັ້ງໝັ້ນ ເປັນອັນດຽວ ເປັນອາລົມອັນດຽວ. ສະມາທິ ຖ້າຊິເວົ້າເປັນສັບແສງວິຊາການກໍຫຼາຍຢ່າງ ເຮົາເຂົ້າໃຈຍາກສັບສົນ. ສະມາທິ ສະມະ ສະໝ່ຳສະເໝີ ປົກກະຕິ ຕັ້ງໝັ້ນຢ່າງຍິ່ງນະ ສະມາທິ. ຫຼືວ່າສະມາທິ ຄືຈິດຕັ້ງໃຈໝັ້ນໃນອາລົມນັ້ນໆ ໃນອາລົມອັນດຽວ. ເຈົ້າຊິເຮັດຈັ່ງໃດກໍໄດ້ ຂໍໃຫ້ຈິດນະໄປຢູ່ໃນອາລົມອັນດຽວຫັ້ນນະ ຫັ້ນແຫຼະຄືສະມາທິ. ເຮັດໃຫ້ມັນຢູ່ໃນອາລົມອັນດຽວ. ອາລົມນີ້ມັນກໍຫຼາຍເນາະ. ເຫັນຮູບກະຮູ້ ມີສະຕິຮູ້ຢູ່ຫັ້ນນະ ຮູ້ວ່າເຫັນຈັ່ງຊີ້ນະ. ຫູໄດ້ຍິນສຽງກະຮູ້ຈັ່ງຊີ້ນະ ຮູ້ວ່າໄດ້ຍິນ. ແຕ່ສ່ວນຫຼາຍເຮົາບັດບໍ່ຮູ້ຊື່ໆເດ້ບາດ ມັນກະແລ່ນຕາມເລີຍບາດ ສຽງຫຍັງໜໍ ສຽງໃຜໜໍ ສຽງມ່ວນ ສຽງບໍ່ມ່ວນ ສຽງຫຍັງ ມັນກະບໍ່ເປັນສະມາທິແລ້ວບາດ ມັນກະເປັນສະມາປິແລ້ວບາດນີ້ ເຫັນນະ. ນັ້ນ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ຈິດເຮົາແລ່ນວ່ອນໄປເລີຍ ຕາມອາລົມເພິ່ນນັ້ນນະ. ນີ້ແຫຼະ ແຕ່ວ່າຖ້າເຮົາຮູ້ວິທີທຳຫັ້ນນະ ສຽງນີ້ກໍບໍ່ໄດ້ລົບກວນຫັ້ນນະ ເອົາສຽງມາເປັນອາລົມເລີຍ ມັນກໍເປັນສະມາທິໄດ້ຄືກັນ. ແຕ່ກ່ອນບໍ່ຮູ້ ເພາະວ່າໄປປະຕິບັດຊື່ໆ ໄປປະຕິບັດຂ້າເວລາຊື່ໆ. ແຕ່ກ່ອນພະອາຈານບໍ່ໄດ້ຄິດວ່າມັນຊິມາຍາວຮອດພີ້ຫັ້ນນະ ເພາະເຮົາກໍຊິບວດແຕ່ 7 ມື້ເທົ່ານັ້ນ ເລີຍຫັ້ນໄປກໍຊິສິກລະ ສິກໄປເປັນຜົວເຂົາລະເວີຍ. ແຕ່ວ່າພໍມາເຂົ້າກຳຫັ້ນແຫຼະ ມາເຂົ້າໄປນຳໝູ່ຊື່ໆ ເອົາໄປເຮັດ ເພິ່ນພາເຮັດກໍເຮັດ ເພິ່ນພານັ່ງກໍນັ່ງ ນັ່ງກໍນັ່ງຫຼິ້ນນັ່ງຫົວໄປຊື່ ຂອງເຮົາບໍ່ໄດ້ຢາກໄດ້. ມັນໜ້າຄິດເດ້ ຖ້າພວກເຮົາເຮັດອີ່ຫຍັງ ເຮົາຫວັງຢາກໄດ້ ມັນພັດບໍ່ໄດ້ເດ້. ເຮົາຢາກສະຫງົບແຮງກໍວຸ່ນວາຍ ຄັນຢາກສະຫງົບນະແຮງວຸ່ນວາຍ. ເພາະວ່າຄວາມຢາກນະ ຕັນຫາ ຕັນຫາຄືຄວາມຢາກເດ້ ມັນມີຢູ່ສາມຢ່າງ ຕັນຫານະ. ໜຶ່ງ ກາມະຕັນຫາ ຕັນຫາໃນກາມ ຄວາມໃຄ່ໃນອາລົມຕ່າງໆນັ້ນແຫຼະ ຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມ. ສອງ ພະວະຕັນຫາ ຕັນຫາໃນຄວາມມີຄວາມເປັນຫັ້ນແຫຼະ ເຮົາຢາກມີຢາກເປັນຈັ່ງຊັ້ນຈັ່ງຊັ້ນ ກໍເປັນຕັນຫາ. ແລ້ວກໍສາມ ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ແບບແອນຕີ້ ບໍ່ຕ້ອງການ ຢາກທຳລາຍ ຢາກຜັກມັນອອກ ອັນນີ້ກໍເປັນຕັນຫາ ແຮງກະວຸ່ນ. ແຕ່ກະໄປນັ່ງນຳເພິ່ນຊື່ໆ ຮອດໂມງຮອດເວລາກໍໄປ ນັ່ງໄປນັ່ງມາມັນຂີ້ຄ້ານ ມັນກໍຫາທາງໜີ ໜີໄປຂ້າເວລາຊື່ໆຫັ້ນນະ. ບາດມັນຊິເປັນ ເພິ່ນບໍ່ຍາກເດ້ບາດ ມັນໜີບໍ່ໄດ້ ບາດມັນຊິເປັນ ຫາກໍນັ່ງ ພັດຊິໜີ ພັດບໍ່ເປັນ ເພິ່ນປະເທດ ເຮົາໄປນັ່ງຢູ່ທາງໜ້າ ເອົ້າ ໃຫ້ເພິ່ນເທດໄປຊິດົນໆ ເຮົາກໍຊິລວຍ ຊິໄປຫ້ອງນ້ຳ ແລ້ວກໍຊິໜີ ເພິ່ນເທດຈົບຈັ່ງຊິມາ ເຮົາບໍ່ໄດ້ຢາກຟັງ ມັນໜີບໍ່ອອກ. ບາດນີ້ເພິ່ນເທດໃຫ້ຟັງ ເພິ່ນເວົ້າ ມັນ ຄຳເວົ້າຂອງເພິ່ນມັນມາສະກິດໃຈເຮົາຫັ້ນນະ ຄືຊິແມ່ນ ມັນຊິມີຂອງເກົ່າມັນຫັ້ນແຫຼະ ຫັ້ນນະ. ເຮົາມາປະຕິບັດ ເປັນບຸນຫຼາຍ ເພິ່ນວ່າ ເຮົາກໍບໍ່ຮູ້ບຸນຮູ້ບາບຫຍັງດອກ ມັນບໍ່ໄດ້ມາງ່າຍໆເດ້ ເພິ່ນວ່າ ເຮົາມາໂດຍສັດທາ ເພິ່ນວ່າ ຂ້າມນ້ຳຂ້າມທະເລມາ ບາງຄົນກະລາບວດ ລາລາຊະການ ບາງຄົນກໍເປັນພະນັກງານ ເພິ່ນເວົ້າໄປ ເວົ້າໄປ ວ່າແລ້ວກະໃຫ້ໃສ່ໃຈ ເພິ່ນວ່າໃຫ້ຕັ້ງໃຈປະພຶດປະຕິບັດ ບໍ່ແມ່ນມາເຮັດຕັງລີຂີ້ຕັງເຊົາ ເພິ່ນວ່າ. ເອົ້າ ຄຳເວົ້າຄຳນີ້ ມັນສະກິດໃຈເຮົາ ເພາະວ່າເຮົາໄປເຮັດຕັງລີຂີ້ຕັງເຊົາອີ່ຫຼີ ເພາະເຮົາໄປເຂົ້າຫ້ອງນ້ຳ ເຮົາບໍ່ໄດ້ຂີ້ ແຕ່ເຮົາເຂົ້າໄປລີຊື່ໆ ເພິ່ນເທດ ມັນໄປ ໃຫ້ເວລາມັນໄປຫຼາຍໆຫັ້ນນະ ເຮົາຂີ້ຄ້ານນັ່ງດົນເດ້ ເພິ່ນຄືຮູ້ວະ ຄືວ່າຫຼຽວເບິ່ງເຮົາ ເພິ່ນໄປໃສ່ແວ່ນດຳໆ ຄືວ່າຫຼຽວເບິ່ງເຮົາ ເອີ ເຮົາຊິງຕາໃສ່ປານໃດ ກໍຄືເພິ່ນຫຼຽວມາໃສ່ເຮົານີ້ແຫຼະວະ ກໍຟັງເພິ່ນເວົ້າຕໍ່ ບໍ່ງ່າຍເດ້ ເພິ່ນວ່າ ສ່ວາເຂົາຊິໄດ້ມາ ເຂົາແມ່ນຮັກຜັກເສັ້ນໜຶ່ງ ສ່ວາເຂົາຊິໄດ້ມາ ໄຟໄໝ້ມືໄໝ້ຕີນເຂົາ ເພິ່ນກໍເວົ້າໄປເວົ້າໄປ ແມ່ນເດ້ນີ້ເນາະວ່າ ເພາະເພິ່ນວ່າຈັ່ງຊີ້ ມັນກໍຄິດເຫັນ ເຮົາບໍ່ແມ່ນພີ່ແມ່ນນ້ອງກັບເຂົາຫັ້ນນະ ເຂົາຢາກໄດ້ບຸນນຳເຮົາ ເຮົາມີບຸນຈັກຢ່າງໃຫ້ເຂົາຫັ້ນນະ ມັນຄິດຄືນຫຼັງເລີຍ ຄິດປັບເລີຍ ແຕ່ຄາວນ້ອຍໆ ອີ່ແມ່ໃຫຍ່ລາວຂ້າໄກ່ ໄກ່ເຈົ້າຂອງລ້ຽງໄວ້ນະ ແມ່ໃຫຍ່ຂ້າ ມື້ນັ້ນມັນບໍ່ມີແນວກິນ ລາວຊິເອົາລົງວັດ ຊິລົງວັດນຳມາຂ້າໄກ່ເຮົາບາດນີ້ ຮ້າຍກັນກັບແມ່ເຖົ້າ ລາວໄປຈົ່ງຕັບມັນຊິເອົາໄວ້ລົງວັດເນາະ ເຮົາພັດໄປລັກກິນບາດ ກອກລາວຟາດຫົວ ມັນຊິບາບລາວວ່າ ມັນຊິບາບແນວໃດ ໄກ່ກໍໄກ່ເຮົາ ຖຽງກັບລາວຫັ້ນ ເອົາໄປໃຫ້ຍາພໍ່ ບໍ່ມີວຽກອີ່ຫຍັງ ມຶງຢ່າເວົ້າ ມັນຊິບາບ ພາເມືອລາວດຶກຂີ້ຫູອີກ ຈົນອອກແສງ ຍາພໍ່ບໍ່ມີວຽກອີ່ຫຍັງ ກໍເລີຍວ່າ ຕີໜັງກະແດ້ງກິນເຂົ້າ ມຶງຢ່າເວົ້າ ມັນຊິບາບ ມາກອກຟາດຫົວອີກບາດນີ້ ຄິດເຫັນເບິດບາດນີ້ ເຂົາຢາກໄດ້ບຸນນີ້ເນາະ ກໍເລີຍ ກູຊິມີບຸນອີ່ຫຍັງໃຫ້ເຂົາເນາະ ບາດນີ້ ແລ້ວກໍຄິດແລ້ວບາດນີ້ ມັນກໍເລີຍຄິດຕາມ ຄິດຕາມກະແສສຽງທີ່ເພິ່ນເທດຫັ້ນແຫຼະ ມັນບໍ່ໄດ້ຢາກຟັງດອກ ແຕ່ມາຮອດຫັ້ນມັນຟັງເອງມັນບາດນີ້ ມັນຟັງໄປ ຟັງໄປ ມັນໄດ້ຍິນໜ້ອຍລົງ ໜ້ອຍລົງບາດ ຄືຢູ່ໄກໆ ບາດແລ້ວມັນປຶບເຂົ້າໄປ ໂອ້ ເຮົາບໍ່ຮູ້ວ່າມັນເປັນອີ່ສັງຫັ້ນນະ ມັນເຂົ້າໄປຢູ່ໃນຫັ້ນ 2 ຊົ່ວໂມງປາຍ ມັນອອກມາ ມັນ ໂອ້ຍ ມັນມີຄວາມສຸກ ມັນເກີດປີຕິປາໂມດ ມັນວ່າ ອ້າ ກູເປັນຫຍັງວະບາດນີ້ ມັນຊື່ນເບິດເລີຍບາດນີ້ ໜ້າຕາຜ່ອງ ຈິດໃຈມັນຜ່ອງຂຶ້ນເນາະ ໂອ້ ກູຢາກບວດຕະຫຼອດຊີວິດເດ້ ມັນວ່າບາດນີ້ ແຕ່ກີ້ນະມັນບໍ່ໄດ້ມີສະມາທິຫຍັງ ມີແຕ່ສະມາປີ ນັ່ງຫຼັບຕາລົງກໍຫາຍໃຈເຂົ້າພຸດເດີ ຫາຍໃຈອອກໂທເດີ ມັນຊິໂທສະຕິ ຫາຍໃຈເຂົ້າກະເທີ ຫາຍໃຈອອກກະເທີ ພຸ້ນມັນໄປຫາຄິດຮອດເຂົາເສີຍຢູ່ ຕອນນັ້ນຫັ້ນນະ ມັນບໍ່ເປັນສະມາທິຫຍັງເລີຍ ພໍມັນເປັນຈັ່ງຊີ້ ເຮົາຈັບຫຼັກມັນໄດ້ ຈັບທາງມັນໄດ້ຫັ້ນນະ ໂອ້ ເບິ່ງບາດນີ້ ມັນຊິເຮັດອີ່ຫຼີບາດນີ້ ແຕ່ກີ້ມັນເຮັດຫຼິ້ນໆເດ້ ມັນເປັນ ມັນຊິເຮັດອີ່ຫຼີ ມັນກໍເຮັດ ມັນຈື່ເດ້ ມັນກໍຊິເຮັດຄືອັນນັ້ນ ຕອນນັ້ນຟັງສຽງຊື່ໆຫັ້ນນະ ບໍ່ໄດ້ເບິ່ງລົມເບິ່ງແລ້ງຫຍັງ ບໍ່ໄດ້ຈັກທີບຫຍັງເລີຍ ບາດນີ້ ໂອ້ຍ ບໍ່ຊິເຮັດຄືເພິ່ນບອກເບິ່ງບາດນີ້ ຫາຍໃຈເຂົ້າສອງສາມບາດ ມັນກໍຊິເປັນອີກແລ້ວບາດນີ້ ເຫັນບໍ່? ອ້າວ ບາດນີ້ ມັນພັດຢ້ານເດ້ບາດນີ້ ຊິເຮັດແລ້ວພັດຢ້ານບາດນີ້ ມັນຢ້ານ ຄືຊິມີອີ່ຫຍັງຊິມານີ້ແຫຼະ ມັນງຽບລົງແລ້ວ ຄືຊິມີອີ່ຫຍັງຊິມາ ຫຼັບຕາໄປກໍຈະຄືມັນມີແນວປິ່ນຢູ່ເທິງພຸ້ນ ບາດຄວາມຮູ້ສຶກເຮົານະ ຈັກມັນມີບໍ່ມີດອກ ມັນຮູ້ສຶກນັ້ນນະ ມັນກໍຢ້ານ ຢ້ານແລ້ວກໍມືນຕາ ມືນຕາມັນກໍບໍ່ໄດ້ມີຫຍັງດອກ ກໍນັ່ງອີກ ມັນກໍເປັນ ເອົາໄປມາມັນຢ້ານບາດນີ້ ໂອ້ຍ ຄົນພະເຂົາກໍໜີເບິດແລ້ວ ເຂົາໄປກຸດເບິດແລ້ວ ເຮົາກໍຂຶ້ນໄປ ຂຶ້ນໄປອັດປະຕູ ເຮັດຢູ່ໃນກຸດພຸ້ນ ໄປເຮັດອີກຄືເພິ່ນບອກຫັ້ນແຫຼະ ເຮັດພັດເປັນອີກ ມັນພັດຢ້ານ ບໍ່ໃຫ້ມັນວຶບເຂົ້າໄປໄດ້ ມັນຢ້ານນະ ມັນເປັນວຶບໆ ສຽວໆ ເບິດຄືນບໍ່ໄດ້ນອນເລີຍບາດນີ້ ແຕ່ມ່ວນ ພໍມາເວົ້າສູ່ເພິ່ນຟັງ ເພິ່ນກາບເລີຍ ຫຼວງພໍ່ ອ້າວ ເພິ່ນນີ້ເປັນບ້າເລີຍ ເພິ່ນມາກາບເຮົາບາດນີ້ ຢູ່ຊື່ກໍກາບເຮົາບາດນີ້ ລາວວ່າຜູ້ມີບຸນວ່າຊັ້ນ ອິ ເພິ່ນນີ້ພ້ຽນແລ້ວບໍ່ ວ່າຢູ່ຊື່ກໍມີບຸນບາດນີ້ ລາວກໍເວົ້າໃຫ້ຟັງ ມັນບໍ່ໄດ້ເປັນງ່າຍໆເດ້ຄູບາ ລາວວ່າ ໜຶ່ງໃນພັນ ໜຶ່ງໃນໝື່ນ ໜຶ່ງໃນແສນພຸ້ນໃດ໋ ລາວບໍ່ໄດ້ເປັນງ່າຍໆເດ້ ລາວວ່າ ມັນມີຂອງເກົ່າ ລາວ ໂອ້ ງົງຕາຍເລີຍ ຈັກເກົ່າຈັກໃໝ່ອີ່ຫຍັງແຫຼະ ກໍເລີຍວ່າ ເຮັດໂລດ ລາວວ່າ ບໍ່ເຮັດໄດ໋ ຂ້ານ້ອຍຢ້ານ ບໍ່ຕ້ອງຢ້ານ ນີ້ຢູ່ໃກ້ໆນີ້ ບໍ່ນັ່ງຢູ່ນຳໄດ໋ ວ່າຈັ່ງຊິເຮັດ ລາວກໍເລີຍບອກໃຫ້ເຮັດ ລາວພັດເຄີຍມີປະສົບການ ເຮັດກໍເປັນໂລດແລ້ວເວີຍ ໂອ້ ບາດນີ້ມັນມ່ວນໄປໜ້າຕິກໆເລີຍ ບາດນີ້ລືມເທີເລີຍແຫຼະ ບໍ່ໄດ້ສົນແລ້ວ ຢາກໄປເອົາຜົວຈັ່ງໃດກໍເອົາໂລດ ບາດນີ້ກໍບໍ່ໄດ້ສົນແລ້ວ. ປະຕິບັດໄປ ຄິດຮອດພໍ່ ຄິດຮອດແມ່. ໃນທີ່ສຸດມັນກໍຄິດໄກເລີຍບາດ ຄິດວ່າ ໂອ້ ເມືອນີ້ກູຊິເຮັດວັດ ມັນວ່າ. ພຸ້ນນະ ຕັ້ງແຕ່ພຸ້ນໄດ໋ ເພິ່ນນັ່ງຊິສ້າງວັດຕັ້ງແຕ່ພຸ້ນ ນັ່ງຢູ່ນັ້ນ. ວ່າມັນເກີດ ເຮົາບໍ່ຮູ້ດອກ ເພາະເຮົາບໍ່ໄດ້ຮຽນອີ່ຫຍັງ ບໍ່ໄດ້ຮຽນປະລິຍັດ ບໍ່ໄດ້ຮຽນຫຍັງ. ມັນກໍນັ່ງໄຫຼ ອັນແນວຄິດຕ່າງໆຫັ້ນ ມັນເປັນບຸນເບິດ. ບໍ່ຄິດດອກຊິໄປເຮັດຫຍັງ ໄປທຳລາຍຫຍັງ ບໍ່ຮ້າຍໃຜ ມີແຕ່ຊິໃຫ້ເວີຍ. ໂອ້ ກູຊິໄປຊື້ທີ່ດິນກວ້າງໆ ເຮັດສຳນັກ ເພິ່ນວ່າເດ້. ເພິ່ນຊິເປັນອາຈານໃຫຍ່ສອນເຂົາ ເພິ່ນວ່າພຸ້ນນະ. ຈັກເພິ່ນຊິໄດ້ຄວາມຮູ້ມາທີ່ໃສ ບໍ່ໄດ້ຮຽນອ່ານໜັງສືຈັກໂຕ. ບາດນີ້ຊິໄປຝຶກສະມາທິເຂົາ ເພິ່ນວ່າ ຄົນໃນບ້ານນີ້ຊິເອົາມັນມາບວດ ມັນມີແຕ່ຫຼານໂອບາມາເບິດແຖວບ້ານຫັ້ນກໍໄດ້. ມັນກໍນັ່ງຄິດ ເອເນາະ ຄັນມັນບໍ່ມີດິນເດ້ ເຮົາຊິຂາຍນາແມ່ເຮົາແລ້ວ ໄປຊື້ເອົາອີກເດ້ ບັດນີ້ມັນໄປມັນພຸ້ນບັດໃດ. ນັ່ງຄິດ ບໍ່ທັນຮູ້ຫຍັງຕອນນັ້ນ. ແຕ່ພໍກັບມາມັນກໍເຮັດໄດ້ອີ່ຫຼີບາດນີ້ ກໍໄດ້ເຮັດໄດ້ ມັນງ່າຍໄປເບິດເລີຍ ຢາກເຮັດຈັ່ງໃດກໍໄດ້ເລີຍບາດນີ້. ມັນຊິເຄີຍທຳໄວ້ຫັ້ນແຫຼະ ແລ້ວກໍຝຶກ. ອັນນີ້ສະມາທິເນາະ ເໜືອສິນມັນຍັງມີສະມາທິ ໃນສະມາທິຄືຈິດຕັ້ງໃຈໝັ້ນໃນອາລົມດຽວ. ຖ້າຈິດຂອງເຮົານີ້ສະຫງົບເປັນສະມາທິແລ້ວ ຊິຮູ້ເຫັນທຸກສິ່ງຢ່າງຕາມເປັນຈິງ. ເຫັນບໍ່? ເຮັດຈັ່ງໃດມັນຊິເຫັນຕາມເປັນຈິງ? ແຕ່ພວກເຮົາມັນບໍ່ເຫັນຕາມເປັນຈິງຕິລະ ມັນເຫັນຕາມສົມມຸດ. ເຂົ້າໃຈສົມມຸດຢູ່ບໍ່? ສົມມຸດແປວ່າຫຍັງ? ແປວ່າບໍ່ແມ່ນຄວາມຈິງເນາະ ສົມມຸດຫັ້ນນະ. ແຕ່ເຮົາວ່າຈິງ ຈິງໆ ປານນັ້ນວ່າ ມັນບໍ່ຈິງດອກ ມັນສົມມຸດ ກໍຍັງວ່າ. ສົມມຸດມາຈາກວ່າສັງມະຕິເນາະ ສັງແປວ່າພ້ອມ ມະຕິຕົກລົງ ປົງໃຈກັນ ພ້ອມໃຈກັນ ລົງມະຕິກັນຫັ້ນນະ. ເອ ອີ່ນ້ອຍໆນີ້ ຊື່ນ້ອຍເດີ ເພິ່ນວ່າ ຊື່ນ້ອຍ ຫຼືວ່າຊື່ທອງ ມັນກໍສົມມຸດຫັ້ນເນາະ ສັງມະຕິເດ້ ສັງແປວ່າພ້ອມ ພ້ອມກັນຫັ້ນ ຕັ້ງຊື່ໃຫ້ມັນຫັ້ນເດ້ ຫັ້ນແຫຼະ ສົມມຸດຫັ້ນນະ. ສົມມຸດວ່າອັນນັ້ນ ສົມມຸດວ່າເປັນຫັ້ນເປັນນີ້ ອັນນັ້ນນະ ເຂົ້າໃຈບໍ່? ແລ້ວກໍບັນຍັດທັບໄວ້ອີກ ບາດຕັ້ງຂຶ້ນ ບັນຍັດ ເຮົາກໍມາຕິດສິ່ງພວກນີ້ແລ້ວ ດຽວນີ້ນະ ຕິດໃນໂລກສົມມຸດ. ມັນບໍ່ເຫັນຕາມເປັນຈິງ. ເຫັນຕາມເປັນຈິງຄືເຫັນຈັ່ງໃດລະ? ເຫັນທຳຫັ້ນແຫຼະ ເຫັນທຳ. ທຳຫັ້ນຄືຄວາມຈິງ ເຂົ້າໃຈບໍ່? ທຳຄືຫຍັງລະ? ກໍຄືທຳມະຊາດນະ ຄືທາດທຳມະຊາດ ອັນນັ້ນຄືຄວາມຈິງ. ສິ່ງທີ່ມັນມີຢູ່ເປັນຢູ່ໂດຍເຫດ ແລະ ປັດໄຈຂອງມັນ. ເຮົາບໍ່ໄດ້ເຫັນຈັ່ງຊີ້ ເຮົາບໍ່ໄດ້ເຫັນເປັນເຫັນ ເຮົາເຫັນນະເປັນຄົນ ເປັນສັດ. ຕານີ້ ຕານອກເຮົານີ້ໄດ້ເຫັນເປັນຄົນ ແມ່ນແຕ່ວ່າ ທີ່ຈິງມັນບໍ່ເປັນຄົນໃດ ເຫັນເປັນເຫັນ ເຫັນເປັນເຫັນ ບໍ່ແມ່ນເຫັນເປັນຄົນ. ເຂົ້າໃຈບໍ່? ເຮົາໄປເຫັນເປັນຄົນ ຊ້ຳບໍ່ນຳອີກ ງາມອີກ ຂີ້ຮ້າຍ ຈ່ອຍ ຜອມ ອ້ວນ ວີ ວ່າແລ້ວບາດນີ້ ແນ່ ເຫັນບໍ່? ມັນເຫັນຜິດໄປຈາກຄວາມເປັນຈິງຫັ້ນນະ. ທີ່ຈິງມັນບໍ່ແມ່ນຄົນ ມັນເປັນພຽງທາດທຳມະຊາດ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ ເປັນສັດບຸລຸດບຸກຄົນ ມັນບໍ່ມີຫຍັງຫັ້ນນະ ມັນບໍ່ໄດ້ເປັນນະ ມັນບໍ່ມີໃນທີ່ນີ້ກໍຄືມັນບໍ່ມີສາລະຫັ້ນແຫຼະ ຫັ້ນນະ ບໍ່ແມ່ນບໍ່ມີເລີຍ ມີ ແຕ່ມີແບບບໍ່ມີສາລະ ກໍໄດ້ ນັ້ນແຫຼະ ເຮົາພັດເຫັນເປັນສິ່ງອື່ນນັ້ນແຫຼະ ນັ້ນຄືບໍ່ເຫັນຕາມເປັນຈິງ ບໍ່ແມ່ນວ່າມີສະມາທິແລ້ວຊິໄປເຫັນຈັ່ງຊັ້ນໂລດ ມັນກໍຕ້ອງໄດ້ຝຶກຕໍ່ໄປອີກ ຕໍ່ຍອດໃຫ້ສະມາທິຫັ້ນ. ທີນີ້ ເໜືອສິນຍັງມີສະມາທິ. ຄົນເຮົາບໍ່ມີສະມາທິ ເຮັດຫຍັງກໍເຮັດຖິ້ມເຮັດຂວ້າງເລີຍບາດນີ້ ຈິດໃຈກໍວຸ່ນວາຍ ຈັກຮ້າຍ ໂກດ ເຫັນບໍ່? ບໍ່ມີ ຈິດມັນບໍ່ຕັ້ງໝັ້ນຫັ້ນນະ ບໍ່ມີສະມາທິ. ຖ້າມີສະມາທິ ຈິດມັນຊິນຸ້ມເດ້ ນຸ້ມນວນ. ຈິດມັນ ເພິ່ນເອີ້ນວ່າ ວິສຸດໂທ ວິສຸດໂທ. ຈິດມັນຜ່ອງໃສ. ຖ້າຈິດເປັນສະມາທິນະ ຈິດຊິຜ່ອງໃສ ເຢັນ. ເພິ່ນເອີ້ນວ່າວິສຸດໂທ. ສະມາຫິໂຕ ມັນຊິຕັ້ງໝັ້ນ ບໍ່ວອກແວກຫວັ່ນໄຫວ. ແຕ່ວ່າສະມາທິມັນກໍຫຼາຍໆຂັ້ນເດ້ລະ. ດຽວຊິເວົ້າໃຫ້ຟັງໃໝ່ ມັນມີຫຼາຍລະດັບຂັ້ນ. ແຕ່ວ່າຖ້າເຂົ້າໄປແລ້ວຫັ້ນນະ ມັນຊິເປັນລັກສະນະນີ້ ຖ້າເຂົ້າໄປເປັນສະມາທິແລ້ວຫັ້ນນະ. ແຕ່ມັນບໍ່ທັນເຂົ້າ ມັນກໍສະມາປິ ມັນກໍຄິດຫັ້ນຄິດນີ້ຫັ້ນນະ. ແຕ່ຖ້າມັນເຂົ້າກຶບເຂົ້າໄປ ເປັນເອກັກຄະຕາອາລົມ ຈິດມັນຊິຜ່ອງໃສຕາມກຳລັງຂອງສະມາທິນັ້ນໆ. ມັນລະອຽດປານີດໄປພຸ້ນນະ. ວິສຸດໂທ ຜ່ອງໃສ, ສະມາຫິໂຕ ຕັ້ງໝັ້ນ ບໍ່ວອກແວກຫວັ່ນໄຫວ, ກຳມະນິໂຍ ຄວນແກ່ການງານ, ເຮັດຫຍັງກໍເປັນລະບົບລະບຽບໝົດເລີຍ. ຖ້າເຮົາມີສະມາທິ ບໍ່ຄ່ອຍຫຼົງໆລືມໆເດ້. ແລ້ວກະຈິດຂອງເຮົາຫັ້ນບໍ່ມີໂລກດ້ວຍ ອະໂລຄະຍະ ບໍ່ມີໂລກ. ໂລກຂອງຈິດມັນກໍມີເດ້. ນີ້ພວກເຮົານີ້ມີໂລກເບິດຂອງຈິດ. ໂລກຂອງຈິດຄືຫຍັງນະ? ຄືຄວາມໂກດ ເຫັນບໍ່? ມັນສຽບແທງຈິດໃຈເຮົາ. ຄວາມໂກດນະຄືໂລກຂອງຈິດ, ຄວາມໂລບມັນກໍແມ່ນໂລກຂອງຈິດ, ຄວາມຫຼົງ ເຂົ້າໃຈບໍ່? ນັ້ນແຫຼະ. ແຕ່ຖ້າເຮົາມີສະມາທິ ຈິດຕັ້ງໝັ້ນ ຈິດມັນຊິບໍ່ມີໂລກ, ມັນບໍ່ໄປຮ້າຍໃຜດອກ, ບໍ່ໄປໂກດໄປກຽດໃຜດອກ. ເພິ່ນເອີ້ນອະໂລຄະຍະ ບໍ່ມີໂລກ. ອະນະວັດສະ ບໍ່ມີໂທດ, ຢູ່ກັບໃຜກໍສຳບາຍ. ສຸຂະວິປາກະ ມີສຸກ ມີຄວາມສຸກ, ມີສະມາທິນະ ມັນຊິສຸກ ສຸກອີ່ຫຼີໃດ໋. ຈັກຊິບອກວ່າຈັ່ງໃດເນາະ, ມັນບໍ່ມີແນວເຮັດ ມັນສຸກແຮງ. ຕອນມັນເປັນນະສຸກ ຈັກຊິເວົ້າແນວໃດ, ເວົ້າໄດ້ແຕ່ວ່າສຸກໜໍ ສຸກໜໍເວີຍ. ເພາະວ່າຫາຍໃຈນີ້ມັນເຢັນ ຄືມັນເປັນຄວັນນີ້ ລົມຫາຍໃຈຫັ້ນ ຄືມັນເປັນຄວັນເປັນໝອກເຢັນ. ເຢັນຮອດກະດູກພຸ້ນເດ້ ເຢັນເບິດໃນຫົວຂະໝອງນີ້ ເຢັນຈົນຄາງສັ່ນແກັບໆໆໆ ມັນປານນັ້ນພຸ້ນເດ້. ແຕ່ມັນບໍ່ເປັນໂລດດອກ ປະຕິບັດຕິດຕໍ່ກັນມາຫັ້ນນະ. ພໍເຮົາຮູ້ບາດນີ້ ພໍເຮົາຮູ້ວິທີ ແຕ່ກີ້ເຮົາບໍ່ໄດ້ຮູ້ຈັກ ເຮົາບໍ່ໄດ້ເຮັດຫຍັງຊ່ຳໜາ ເຮົາຟັງເພິ່ນເວົ້າຊື່ໆ ແລ້ວມັນເປັນ ເຂົ້າໃຈບໍ່? ບາດເຮົາເຮັດອີ່ຫຼີບາດນີ້ ເຮັດຕາມເພິ່ນບອກ ເພິ່ນໃຫ້ເບິ່ງລົມຫາຍໃຈເດ້. ເຮັດແລ້ວບາດຂອງສັດທາມັນເຕັມເບິດເລີຍເດ້ບາດນີ້ ມັນເຊື່ອແລ້ວບາດນີ້ ຂອງມັນເປັນແລ້ວ ມັນໄດ້ສຳຜັດ ມັນໄດ້ຊີມແລ້ວຫັ້ນນະ ເຂົ້າໃຈບໍ່? ມັນເຮັດບາດນີ້ ເບິ່ງລົມຫາຍໃຈເພິ່ນ ມັນບໍ່ມີຄວາມຮູ້ນີ້ ມັນດີແນວໜຶ່ງເດ້. ຄົນທີ່ຮູ້ພວກກະເທີນ ໂອ້ ສອນຍາກຂະໜາດໃດ. ຖ້າໃຫ້ພະອາຈານເລືອກສອນນະ ຝຶກສະມາທິນີ້ ອາຈານຊິເອົາຄົນບໍ່ຮູ້ຫຍັງຈັກດີ້ເລີຍ. ອັນຄົນທີ່ຮູ້ຫັ້ນຮູ້ນີ້ ບໍ່ເອົາ ມັນສອນຍາກ ເຂົ້າໃຈບໍ່? ເອົາບໍ່ຮູ້ຫຍັງເລີຍ ບຸມາໂລດນີ້ ແມ່ໃຫຍ່ນີ້ ກຸລຸດກິລີດນີ້ ຈັບມາໂລດ ຂ້ອຍຊິຝຶກໃຫ້ເປັນ. ເດັກນ້ອຍກໍເປັນ ແຕ່ເດັກນ້ອຍນີ້ ເປັນເດັກນ້ອຍຜູ້ຍິງຊິເປັນງ່າຍ ຜູ້ຊາຍນີ້ຍາກຍາກ ເພາະຈິດໃຈມັນຊິຕ່າງກັນ. ຜູ້ຊາຍນີ້ 100 ຄົນນີ້ໄດ້ບໍ່ພໍຫ້າ ແຕ່ຜູ້ຍິງນີ້ 10 ຄົນນີ້ວ່າຢາກໄດ້ຄົບ 10 ໂລດ ມາຝຶກໃນສະມາທິນີ້ເປັນ. ຄົນບໍ່ຮູ້ຫຍັງເດ້ ຄັນຄົນເຄີຍໄປມົ້ວໆນະ ເຮັດມາຍາກ ຍາກ ແຕ່ກໍໄດ້ຢູ່ ເຂົ້າໃຈບໍ່? ນັ້ນແຫຼະ ເພາະຫຍັງ? ເຈົ້າຂອງເປັນມາແລ້ວ ກໍເລີຍເນາະ ເມື່ອກ່ອນເຮົາບໍ່ໄດ້ຮູ້ຫຍັງ ຈິດມັນກໍເລີຍບໍ່ໄດ້ສົນໃຈ ມັນເຮັດແຕ່ແນວດຽວຫັ້ນເດ້ ມັນກໍຕົງຕິລະບາດເນາະ ເຮັດແຕ່ແນວດຽວຫັ້ນ ເອົາເບິ່ງວ່າເພິ່ນຊິຮູ້ໃນບາດນີ້ ເບິ່ງລົມຫາຍໃຈໄປຈັກໜ້ອຍ ໂອ້ຍ ເບິ່ງກາຍກໍໄດ້ ເພິ່ນວ່າອີກເດ້ບາດນີ້ ເບິ່ງເວທະນາ ເພິ່ນວ່າ ເບິ່ງຈິດ ເບິ່ງທຳໄປແລ້ວມົ້ວແລ້ວບາດນີ້ ສຸດທ້າຍບໍ່ໄດ້ຫຍັງຈັກຢ່າງ. ໃຫ້ມັນສະຫຼາດ ມັນຮູ້ເລີຍໄປ ມັນກໍບໍ່ໄດ້. ທີນີ້ ພໍເຮັດຕາມເພິ່ນບອກເນາະ ຫາຍໃຈເຂົ້າໃຫ້ລະອຽດໄດ້ ບາດຂອງຈິດມັນເລີ່ມລະອຽດແລ້ວ ເບິ່ງລົມຫາຍໃຈ ເບິ່ງໄປເບິ່ງມາ ບັດເຫັນຮອດລົມບາດນີ້ ເອົ້າ ລົມມັນກໍ ເອົ້າ ລົມມັນຄືເຫັນລົມຫັ້ນນະ ມັນບໍ່ໄດ້ມີຕົວຕົນ ມັນຄືສູບຢານີ້ ເຂົ້າໃຈບໍ່? ຄວັນມັນນະ ນີ້ເຫັນລົມບາດ ເຫັນລົມນີ້ດີທີ່ສຸດເດີ ຜູ້ປະຕິບັດ. ອັນນີ້ສຸຢາກເຫັນອັນນັ້ນອັນນີ້ນະ ຈັກໜ້ອຍໄປເຫັນຫັ້ນ ເຫັນເທວະດາ ເຫັນນັ້ນເຫັນນີ້ ມັນບໍ່ໄດ້ດີເດ້ ຊຸມນັ້ນຫຼົງຖີບເລີຍບາດ. ເຫັນລົມນີ້ຈິດໃຈອ່ອນນຸ້ມໄປເບິດເລີຍ ຖ້າເຫັນລົມນະ. ແບບວ່າ ປາກົດວ່າ ອ້ອມເຮົານີ້ຄືວ່າມັນເປັນໝອກເປັນຄວັນຢູ່ຫຸ້ມເຮົາໄວ້ຫັ້ນນະ. ຄືຢູ່ໃນໜ່ວຍໄຂ່ ມັນຫຸ້ມເຮົາໄວ້ເບິດນະ ເຢັນບາດນີ້. ກ່ອນຊິເປັນໂຕນີ້ຫັ້ນ ລົມມັນຊິເບິດ ມັນບໍ່ມີລົມຫາຍໃຈ ກ່ອນຊິເປັນໂຕນີ້. ເບິ່ງລົມໄປເບິ່ງລົມມາ ພັດລົມພັດແລ່ນບັກແວກ ປັບໆໆໆ ມິດ ເອົ້າ ມິດດົນໆ ພັດປັອກຂຶ້ນມາອີກບາດ ລົມຫັ້ນນະ. ກະຂອງເຮົາບໍ່ໄດ້ຮູ້ ຂອງເພິ່ນໃຫ້ເບິ່ງລົມ ເຮົາກໍເບິ່ງແຕ່ລົມ ແລ້ວກໍບໍ່ຮູ້ຈັກຫຍັງເດ້ເນາະ. ເບິ່ງແລ້ວພັດຢຸດ ຢຸດໄປນານອີ່ຫຼີ. ເອົ້າ ໂຕມັນຄືສູງແທ້ບາດນີ້ ຮູ້ສຶກວ່າໂຕເຮົາມັນຍາວຂຶ້ນເລີຍ. ໂອ້ ວ່າມັນຄືສູງແທ້ ເຮົາບໍ່ຮູ້ ເຮົາວ່າມັນເປັນອີ່ຫຼີ. ເບິ່ງ ກູຊິງົມເບິ່ງຂີ້ດິນກ່ອນ ງົມເບິ່ງ ເອົ້າ ມັນກໍຄືຢູ່ໃນຂີ້ດິນຢູ່. ເຂົາຊິວ່າຜີບ້າ ຄົນອື່ນເຫັນນະ ເຮົາບໍ່ໄດ້ບ້າ ເຮົາຮູ້ເບິດຢູ່. ນັ່ງໄປອີກບາດນີ້ ມັນຂຶ້ນໄປອີກແລ້ວ ມັນຄວາມຮູ້ສຶກຊື່ໆດອກ ຈອບເບິ່ງແຕ່ຂີ້ດິນ ຍັງຢູ່ ນັ່ງເບິ່ງອີກ. ນັ່ງໄປບາດນີ້ພັດບໍ່ຫັນໃຈ ອ້າວ ມັນຄືບໍ່ຫັນໃຈນີ້ ມັນຊິບໍ່ຕາຍບໍ່ ເພິ່ນວ່າ. ມັນພັດບໍ່ໄດ້ເມື່ອຍເດ້ ມັນນິ່ມຄືຫຍັງນີ້ ມັນບໍ່ເມື່ອຍ ມັນເຢັນຢູ່ ມັນບໍ່ຫັນໃຈເວີຍ. ຢ່າຫົວມັນ ດົນໆ ພັດງົມເບິ່ງທ້ອງອີກ ຢາກເບິ່ງລົມ ອັນມັນຫັນໃຈແລ້ວມັນທ້ອງມັນຊິສະເທືອນຂຶ້ນນະ ຫັ້ນເປັນ. ຫຼັງຈາກຫັ້ນ ມັນລົມຫັນໃຈມັນກໍກັບມາ ແລ້ວກໍເຢັນ ບາດມາເຫັນລົມເປັນໝອກເປັນຄວັນ ແລ້ວກໍເຢັນ ບາດນີ້ເຢັນໃນຫົວຂະໝອງໄປ ເຢັນໄປເບິດເລີຍ. ແຕ່ກ່ອນພະອາຈານນີ້ເປັນໂລກອັນເລືອດດັງອອກ ຍາມຮ້ອນໆ ມານອນກາງຄືນເຕັມໂລດເລີຍ ເລືອດດັງຫັ້ນ ມັນອອກມາຕັ້ງແຕ່ນ້ອຍພຸ້ນ ມັນເປັນມາເລື້ອຍໆ. ເຈັບຫົວແຫຼະ ມື້ນັ້ນເລືອດດັງຊິອອກໂລດ ມື້ໃດເຈັບຫົວແຮງ ມານອນກໍອອກ. ມາຮອດຕົວເຢັນໆນີ້ເຊົາເບິດ ບາດພັດບໍ່ເຈັບ ບາດນີ້ມັນບໍ່ອອກອີກຈັກເທື່ອ ເລືອດດັງນີ້. ເອົ້າ ມັນຄືເຊົາຫວາ ມັນເຊົາເອງມັນ ມັກເຈັບຫົວແຕ່ກີ້ນະ. ນັ້ນແຫຼະ ມັນມີຄວາມສຸກສະມາທິ. ຍັງມີອີກຢູ່ໃດ໋ ເໜືອສະມາທິຍັງມີອີກ ປັນຍາອີກ ແຕ່ເວົ້າເລື່ອງສະມາທິຊະກ່ອນ. ສຸກ ແລ້ວແຕ່ກຳລັງຂອງສະມາທິ. ຖ້າສະມາທິເລິກເຂົ້າໄປ ປານີດເຂົ້າໄປ ແຮ່ງສຸກຄັກບາດນີ້ ເຂົ້າໃຈບໍ່? ເອົາເປັນວ່າ ໄອ້ຈິດບໍ່ມີໂລກ ອັນນັ້ນ ອະໂລຄະຍະ ບໍ່ມີໂລກ ອະນະວັດສະ ບໍ່ມີໂທດ ສຸຂະວິປາກະ ມີຄວາມສຸກ ໂກສົນທຳພຸຕະ ເປັນຢູ່ດ້ວຍສະຕິປັນຍາປະກອບດ້ວຍທຳ ຢູ່ຕະຫຼອດການເລີຍ ບໍ່ໄດ້ສົນ. ແຕ່ກ່ອນ ຫ້ວຍ ມັນຢາກຮ້າຍເດ້ເວີຍ ເຂົາເວົ້າໃຫ້ນູ້ນນີ້ນັ້ນ ມັນກຽດ ມັນຢາກຮ້າຍ. ຊຸມື້ນີ້ ໂອ້ຍ ມັນບໍ່ສົນ ເຂົາເວົ້າໃຫ້ກໍ ມັນກໍເລື່ອງຂອງເຂົາຫັ້ນນະ ປາກເຂົາມີ ເຂົາເວົ້າເລີຍ ເຂົາເຈົ້າກໍ ຄົນສ່ວນຫຼາຍເພິ່ນບໍ່ເຂົ້າໃຈ ຢາກໃຫ້ແຕ່ເຂົາຍ້ອງ ເຂົາຍ້ອງກໍດີໃຈ ປົກກະຕິເພິ່ນຄຽດ ໂງ່ຕະຫຼອດແຫຼະ ຄັນຄົນແນວນັ້ນ. ຫັ້ນແຫຼະ ແທນທີ່ວ່າເຂົາຕິ ໂອ້ ດີໃຈ ສາທຸ ຂອບໃຈເດີ ນັ້ນຕົວະ. ຄັນຄົນມີປັນຍາມັນຊິຈັ່ງຊີ້ເດ້ ມັນຊິກັບກັນ. ຄັນຄົນໂງ່ນະຊິດີໃຈເວລາເຂົາຍ້ອງ ເຫັນບໍ່? ຄັນຄົນມີປັນຍາ ຄົນສະຫຼາດ ເວລາເຂົາຕິ ໂອ້ ສາທຸ ຂອບໃຈເດີ ຂ້ອຍບໍ່ເຫັນ ຄົນອື່ນເຂົາຊິເຫັນເດ້. ຫັ້ນແຫຼະ ເຮົາກໍຊິໄດ້ຕວດສອບ ຊິໄດ້ພັດທະນາໄປຕໍ່. ທີນີ້ ພໍເຮົາເຂົ້າໃຈ ມາເຮັດ ມັນກໍເປັນ. ສະມາທິມັນມີຫຼາຍລະດັບຂັ້ນ. ທີ່ແນ່ໆ ທີ່ເຮົາຟັງທຳຢູ່ປັດຈຸບັນນີ້ ມັນເປັນສະມາທິກັນທຸກຄົນຢູ່ ເປັນໄດ໋ ແຕ່ວ່າເປັນສະມາທິນ້ອຍໆ ເພິ່ນເອີ້ນວ່າຂະນິກະສະມາທິ ສະມາທິຊົ່ວຂະນະຫັ້ນເດ້. ເວລາພວກເຈົ້າຟັງ ຕອນນັ້ນມັນບໍ່ໄດ້ຄິດຫຍັງເດ້ ຈິດມັນຈົດຈ່ອຢູ່ ແຕ່ຈັກໜ່ອຍມັນກໍຫຼຸດ. ຫັ້ນແຫຼະເພິ່ນເອີ້ນວ່າຂະນິກະສະມາທິ ສະມາທິຊົ່ວຂະນະ. ແຕ່ຖ້າວ່າມັນແນບແໜ້ນເຂົ້າໄປກວ່າຫັ້ນບາດ ມັນກໍຊິຢູ່ໄດ້ປະມານ 5 ນາທີ 10 ນາທີ 15 ນາທີ ແລ້ວກໍຫຼຸດ ແນບແໜ້ນໃນອາລົມອັນດຽວນະ. ອັນນັ້ນກໍເປັນສະມາທິອີກ ແຕ່ເປັນອຸປະຈາລະສະມາທິ ສະມາທິຊຽດໆ ຍັງບໍ່ທັນໄດ້ເຂົ້າໃດ ຍັງບໍ່ທັນໄດ້ເຂົ້າໄປໃດ. ແຕ່ຖ້າຫາກວ່າເຮົາເບິ່ງລົມຫາຍໃຈ ຫຼືວ່າເຮົາເຮັດຈັ່ງໃດກໍແລ້ວແຕ່ ຫຼືວ່າຊິເຮັດພຸດໂທກໍໄດ້ ຊິວ່າຈັ່ງໃດກໍໄດ້ນະ ຄືເຮົາກຳນົດເອົາສິ່ງໃດສິ່ງໜຶ່ງຫັ້ນນະ ມາເປັນອາລົມສະມາທິ ໃນການຝຶກສະມາທິໄດ້. ບໍ່ເຮົາຊິຫຼຽວເບິ່ງໄຟກໍໄດ້ ຫຼຽວເບິ່ງຕົ້ນໄມ້ ຫຼຽວເບິ່ງຫຍັງກໍແລ້ວແຕ່ນະ ແບບໃຫ້ຈິດໃຫ້ມັນໄປໃນອາລົມອັນດຽວ. ເຈົ້າວ່າແຕ່ກ່ອນ ກ່ອນພະພຸດທະເຈົ້າມາອຸບັດບັງເກີດຂຶ້ນອີກ ພວກພະລືສີສີໄພເຂົາເຈົ້າກໍຝຶກມາຢູ່ ຝຶກສະມາທິຫັ້ນນະ. ເຂົາເຈົ້າເອົາທຽນໄປຕັ້ງໄວ້ ເອົາຜ້າຫຸ້ມໄວ້ ໃຫ້ມັນເປັນສີຊົມພູຫັ້ນນະ ບໍ່ໃຫ້ມັນກ້າຫັ້ນເດ້. ເຂົາເຈົ້າກໍຫຼຽວເບິ່ງ ຫຼຽວເບິ່ງອັນ ເບິ່ງໄຟຫັ້ນນະ ເພິ່ນເອີ້ນວ່າເພັ່ງຫັ້ນນະ ເຮັດໃຫ້ຈິດນັ້ນໄປລວມຢູ່ໃນຫັ້ນຫັ້ນເດ້. ເພິ່ນກໍຊິມີຄຳເວົ້າວ່າ ເຕໂຊ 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 ຈັ່ງຊີ້ນະ. ເຕໂຊກໍຄືໄຟເນາະ ຫຼຽວເບິ່ງຊິມືນຕາເບິ່ງຊີ້ ຫຼັງຈາກນັ້ນຫຼັບປຶບ ພໍຫຼັບ ຖ້າຫາກວ່າມັນຕິດເນາະ ຫຼັບແລ້ວມັນຍັງຊິມີແສງໄຟຄືເກົ່າມັນຢູ່ເດ້ ຄວາມຮູ້ສຶກ ນັ້ນສະແດງວ່າເພັ່ງຕິດແລ້ວ. ເຫັນບໍ່ ເປັນອຸບາຍເດ້. ຫຼັງຈາກນັ້ນ ເຂົາເຈົ້າກໍເພັ່ງເຂົ້າໄປໃນນິມິດຕົວນັ້ນ ໃນພາບຕົວນັ້ນທີ່ເຮົາເຫັນຫັ້ນນະ ຮູ້ສຶກເບິ່ງ ຈຶ່ງເບິ່ງ ພໍມັນນິ່ງຄັກໆ ບາດນີ້ ມັນກໍຊິຄ່ອຍລອຍເຂົ້າມາ. ເພິ່ນເອີ້ນວ່າ ນ້ອມມັນເຂົ້າມາຫັ້ນນະ ດຶງມັນເຂົ້າມາຫັ້ນນະ ພາບຕົວນັ້ນ ດຶງເຂົ້າມາ. ຫຼັງຈາກນັ້ນກໍຜັກອອກໄປ ເຮັດໃຫ້ມັນໄຫຼໄປໄຫຼມາຫັ້ນນະ ໄຫຼໄປທາງຊ້າຍ ໄຫຼໄປທາງຂວາ ແຕ່ກໍໄຟຕົວນັ້ນແຫຼະ ຈິງໆ ມັນບໍ່ໄດ້ມີ ເຮົາເຮັດໃຫ້ມັນເປັນນິມິດຂຶ້ນ ເທົ່າທີ່ວ່າໃຫ້ເປັນ ພາສາທຳເພິ່ນເອີ້ນວ່າ ອຸຄະຫະນິມິດ ເຮັດໃຫ້ມັນເປັນນິມິດຂຶ້ນຊື່ໆ ຕິດຕາເຮົານີ້. ເພັ່ງໄປເພັ່ງມາ ເລ່ນໄປເລ່ນມາ ເລ່ນໄປເລ່ນມາ ເຮັດໃຫ້ມັນໄຫຼອອກໄປ ນ້ອມມັນເຂົ້າມາ ເຮັດມັນໄຫຼໄປ ໄຫຼຊ້າຍໄຫຼຂວາ ໄຫຼໄປໜ້າໄຫຼມາຫຼັງ ເຮັດ ເພາະວ່າມັນແລ່ນເຂົ້າມາມັນຊິໃຫຍ່ເນາະ ມັນຖອຍອອກໄປມັນກໍນ້ອຍລົງຊີ້ນະ. ເຮັດໄປເຮັດມາບາດນີ້ ມັນລືມໂຕເດ້ບາດນີ້ ຜູ້ເພັ່ງນະກັບຜູ້ຖືກເພັ່ງ ແລ່ນເຂົ້າໄປເປັນອັນດຽວກັນ ກຶບເລີຍ. ນັ້ນແຫຼະຄືເປັນສະມາທິ ມັນແລ່ນກຶບເຂົ້າໄປເລີຍ ມັນລະງັບພວກນິວອນລະທຳ ພວກກາມະສັນທະ ພະຍາບາດ ອຸດທັດຈັກ ກຸກກຸດຈະ ຖີນະມິດຖະ ວິຈິກິດສາ ລະງັບເບິດ ມັນຈຶ່ງເປັນສະມາທິ. ຖ້າຍັງມີນິວອນຊຸມນີ້ ສະມາທິບໍ່ເກີດ. ເຮັດແບບນັ້ນກໍໄດ້ ກໍເປັນສະມາທິຄືກັນ ແຕ່ສະມາທິບາງຢ່າງມັນກໍບໍ່ເປັນສຳມາສະມາທິ ມັນເປັນມິດສາສະມາທິ ສະມາທິທີ່ຜິດ. ເປັນຄືກັນເດ້ສະມາທິ ເພິ່ນເອີ້ນວ່າ ຂົ່ມທຳ ຫ້າມກິເລດດ້ວຍຈິດອັນເປັນສະສັງຂານ. ຢ່າງເຊັ່ນ ໃຫ້ມັນຢ້ານຫັ້ນນະ ເຂົ້າໃຈບໍ່? ບໍ່ ມັນໄປໄຫວ້ໃນຜີປ່າຊ້າ ມັນກໍຢ້ານເນາະ ຄົນມັນເຮັດແຕ່ແນວດຽວມັນຢ້ານເວີຍ ເຂົ້າໃຈບໍ່? ມັນກໍເປັນສະມາທິ. ຜູ້ໃດນະເຄີຍຖືກຜີຫຼອກ ມັນເປັນສະມາທິໄດ້ ເຢັນເບິດໄດ້ຫົວຫັ້ນ ຜີຫຼອກ ແມ່ນແຕ່ວ່າ ເປັນຫຍັງມັນຈັ່ງ ຈິດມັນລວມໂຕໄປເປັນອັນດຽວເດ້ ມັນໄປກັບບັກຢ້ານຫັ້ນເດ້ ມັນບໍ່ໄດ້ ຕອນຜີຫຼອກຄິດຮອດຜູ້ສາວຢູ່ບໍ່ ເຊີນອີກ ແມ່ນ ມັນຢູ່ກັບບັກຢ້ານຢ່າງດຽວເດ້ ເຂົາເຈົ້າວ່າ ນັ້ນແຫຼະ ອັນນັ້ນເປັນສະມາທິ ແຕ່ວ່າມັນຂົ່ມທຳ ຫ້າມກິເລດໂດຍຈິດ ອັນເປັນສະສັງຂານ ເຂົ້າໃຈບໍ່? ເຫັນບໍ່? ເຂົາເຈົ້າຊິມັກໄປຢູ່ນຳປ່າຊ້າ ນຳຫັ້ນນຳນີ້ ມັນໝ່ອງໜ້າກົວຫັ້ນນະ ເຂົາເຈົ້າ ຈິງໆແລ້ວມັນກໍບໍ່ແມ່ນ ມັນເປັນອຸບາຍດອກ ເຮັດໃຫ້ຈິດຂອງເຮົາບໍ່ໄດ້ຄິດໄປທາງໃດຫັ້ນເດ້. ຖ້າເຮົາເຂົ້າໃຈຫຼັກການວິທີເຮັດ ມັນບໍ່ໄດ້ຍາກ ເຮັດຢູ່ໃນໃສມັນກໍເປັນ. ແມ່ອອກນີ້ແຮ່ງກໍເປັນໄວ ເພາະຈິດໃຈລະອຽດ. ໂຍມນີ້ ລູກສິດຂອງພະອາຈານນີ້ ມີຜູ້ໜຶ່ງຢູ່ອາເມລິກາ ເກັ່ງ ຮູ້ບໍ່ ລາວເຂົ້າຊານ ເຂົ້າສະມາທິ ຊ່ຳນີ້ ຊ່ຳນີ້ເຂົ້າແລ້ວເດ້. ລາວເຂົ້າແບບບໍ່ຫຼັບຕາກໍໄດ້ນີ້ ມອງຕາສັ້ນເອົາໄປ ໂດດວັບເຂົ້າໄປ ຢູ່ໃນຫັ້ນແຫຼະ ເຈົ້າຈະເຮັດຫຍັງກໍເຮັດ. ມັນເກັ່ງປານນັ້ນພຸ້ນໃດ໋ ມັນຊ່ຳຊອງຢູ່ປານນັ້ນພຸ້ນໃດ໋. ຂະໜາດຫຼັບນີ້ ມັນຍັງຮູ້ອີກ. ເພາະຫຍັງ? ຈິດນະມັນຈໍ່ຢູ່ກັບລົມຫາຍໃຈຢູ່ຕະຫຼອດການເລີຍ ບໍ່ມີເຜີ. ພະພຸດທະເຈົ້າສອນງ່າຍໆ ແຕ່ພວກເຮົາມາເຮັດຍາກ. ພະເຈົ້າເພິ່ນວ່າ ຈົ່ງຈະເລີນໃຫ້ມາກ ທຳໃຫ້ມາກ ເຊິ່ງອານາປານະສະຕິນີ້ແຫຼະ. ເຮັດແນວໃດມັນຈັ່ງຊິມາກ? ເບິ່ງລົມຫາຍໃຈນະ ລົມຫາຍໃຈມັນບໍ່ແມ່ນເປັນທີ່ຕັ້ງແຫ່ງຄວາມຂີ້ຄ້ານໃດ໋. ໃຜແດ່ຂີ້ຄ້ານຫາຍໃຈນີ້ ຂ້ອຍຊິບອກໃຫ້ເຊົາ. ມັນບໍ່ຂີ້ຄ້ານຫາຍໃຈນະ. ຊຸມເຈົ້າເຮັດສະມາທິຢ່າງອື່ນ ປະຕິບັດກຳມະຖານຢ່າງອື່ນ ພວກເຈົ້າຍັງຊິຂີ້ຄ້ານເດ້ ແມ່ນແຕ່ວ່າ ຍ່າງຈົງກົມ ໂອ້ ຂີ້ຄ້ານຍ່າງ ແມ່ນແຕ່ວ່າ ອ້າວ ສົມມຸດວ່າໄຫວນິ່ງຍົກມື ໂອ້ ຂີ້ຄ້ານເຮັດຄືກັນ ແມ່ນແຕ່ວ່າ ເຫັນບໍ່? ແຕ່ຫາຍໃຈພວກເຈົ້າຂີ້ຄ້ານບໍ່? ຂ້ອຍຊິຖາມ ບໍ່ມີໃຜຂີ້ຄ້ານຫາຍໃຈຈັກຄົນ. ເດັກນ້ອຍກໍບໍ່ຂີ້ຄ້ານ ຜູ້ເຖົ້າປ່ວຍໃກ້ຊິຕາຍກໍບໍ່ຂີ້ຄ້ານຫາຍໃຈໄດ້ນີ້ ສາວເອົາໂລດໄດ້ ແມ່ນແຕ່ວ່າ ນັ້ນແຫຼະ ເພາະເຮົາປະໝາດ. ມີສະຕິນະ ປະຄອງຢູ່ກັບລົມຫາຍໃຈຢູ່ຕະຫຼອດ ທຸກລົມຫາຍໃຈເຂົ້າອອກ. ນັ້ນແຫຼະເພິ່ນຈັ່ງວ່າຈະເລີນໃຫ້ມາກ ສະແດງວ່າພວກເຮົານີ້ເຮັດໜ້ອຍ. ໂຍມຜູ້ນັ້ນນະ ລາວຖືສາສະໜາຄຣິສຕຽນດ້ວຍແຕ່ເກີດ. ພໍ່ແມ່ຍາດພີ່ນ້ອງຂອງພັນຖືຄຣິດເບິດ ລາວກໍຖືຄຣິດ. ບາດຊິໄດ້ມາເຂົ້າພຸດ ມີໝູ່ຖືພຸດ ລາວພັດປ່ວຍ ບາດນີ້ເລື່ອງຂອງມັນ. ເອີ ຄວາມປ່ວຍນີ້ມັນກໍດີແນວໜຶ່ງເດ້ ມັນຊິໄດ້ເຫັນທຳຍ້ອນເດ້ ຖ້າຫາກວ່າເຮົາບໍ່ປະໝາດຫັ້ນນະ. ພລິກວິກິດເປັນໂອກາດໄດ້ເລີຍ. ປ່ວຍແນວໃດບາດນີ້? ໜຶ່ງ ເປັນປະດົງ, ສອງ ຜ່າຕັດຫົວໃຈ. ເອົາເບິ່ງ ພວກເຮົາໄດ້ຜ່າຫົວໃຈຈັກຄົນແລ້ວບໍ່ໃນນີ້? ບໍ່ໄດ້ຜ່າຈັກຄົນ ແຕ່ເຮົາປະໝາດ. ບໍ່ແມ່ນປະຕິບັດນະ ໄປປະຕິບັດຢູ່ວັດ ມັນບໍ່ແມ່ນແນວນັ້ນ. ພວກເຈົ້າເຂົ້າໃຈຜິດເລີຍ. ໄປວັດນະ ໄປສຶກສາ. ເຈົ້າປະຕິບັດທຸກລົມຫາຍໃຈແລ້ວ ເຈົ້າຢູ່ເຮືອນເຈົ້າບໍ່ໄດ້ຫາຍໃຈ ເຈົ້າບໍ່ພັກໄປກໍເດີ ເພິ່ນວ່າ ຂ້ອຍຊິນອນ ເພິ່ນວ່າ. ມັນຫາຍໃຈຢູ່ຕະຫຼອດ ມັນງ່າຍ ເຂົ້າໃຈບໍ່? ເບິ່ງລົມຫາຍໃຈເຂົ້າ ຮູ້ ຫາຍໃຈອອກ ຮູ້. ອັນນີ້ຍັງບໍ່ໄດ້ເວົ້າເປັນວິຊາການ ເຂົ້າໃຈບໍ່? ອາຈານບອກໃຫ້ເຮັດຊ່ຳນີ້ສາກ່ອນ. ລາວເຮັດນະ ຮູ້ບໍ່? ມັນເປັນຄ້າຍໆກັບອາຈານເປັນ ອາຈານເປັນນະ 7 ມື້ ໄປ 10 ມື້ເດ້ ມື້ທີເຈັດຫັ້ນຄ່ອຍເປັນ ຍາວຮອດເທົ່າຄູ່ມື້ນີ້ ຍັງບໍ່ໄດ້ຢາກສິກຈັກເທື່ອ. ບາດນີ້ລາວຫັ້ນ 7 ມື້ລາວເປັນຫັ້ນ ມັນຊິຜ່າຕັດແລ້ວ ເຂົາກຳນົດມື້ໃຫ້ແລ້ວເດ້ ແລ້ວໂທມາເນາະ ວ່າຊິຜ່າຕັດ ແລ້ວບັດທຸກຄົນກໍ ຜ່າຕັດມັນບໍ່ແມ່ນເລື່ອງດີໃດ ແມ່ນແຕ່ວ່າ ຈັກມັນຊິເກີດຫຍັງຂຶ້ນ ແມ່ນແຕ່ວ່າຜ່າຕັດຫົວໃຈດ້ວຍນະ ບາດນີ້ ເອົ້າ ອາຈານກໍ ໂອ້ ມັນຍັງດົນຢູ່ດອກ ອີກ 7 ມື້ນີ້ແຫຼະ ອີກອາທິດເຂົາຊິຜ່າ ບໍ່ຕ້ອງຢ້ານ ກໍເລີຍບອກວ່າ ທຳໃຈໃຫ້ດີໆ ຕາຍຫັ້ນບໍ່ໄດ້ຊື້ຈັກກີບ ບໍ່ໄດ້ຊື້ຈັກດອນດອກ ມັນຍັງຫຼາຍມື້ຢູ່ດອກ 7 ມື້ນັ້ນ. ເອົາຈັ່ງຊີ້ເດີ ວາງເບິດນະ ທຸກສິ່ງຢ່າງ ໃຫ້ເຈົ້າເບິ່ງລົມຫາຍໃຈເຈົ້າ ເບິ່ງມັນເຂົ້າ ເບິ່ງມັນອອກ ກໍສອນ ຄົນບໍ່ຮູ້ຫຍັງມັນສອນງ່າຍເດ້. ເຂົ້າໃຈບໍ່? ລາວກໍ ລາວຮູ້ທາງໂລກນະ ຮູ້ໂພດ ຮຽນສູງດ້ວຍຫັ້ນນະ ແຕ່ກໍເປັນຄົນທີ່ມີສຳມາທິດຖິດີງາມ ຟັງບອກແລ້ວກໍເຮັດຕາມ ບໍ່ໄດ້ເວົ້າຫຼາຍ ສອນຫັ້ນນະ ໜ້ອຍດຽວບອກ ເຂົາກໍເຮັດ. ຄັນເຈົ້າມີບັນຫາຫຍັງໃຫ້ເຈົ້າໂທມາຖາມຂ້ອຍໂລດ. ອາດຕະມາກໍເປີດ ໂທລະສັບໄວ້ຢູ່ຕະຫຼອດ. ລາວເຮັດເນາະ ເບິ່ງລົມຫາຍໃຈເຂົ້າໄປ ແຕ່ວ່າເຮັດໃຫ້ຖືກວິທີ. ເບື້ອງຕົ້ນໃຫ້ຫາຍໃຈເຂົ້າຍາວໆ ລອງເຮັດເດີພໍ່ໃຫຍ່ ເມືອລະເຮັດເບິ່ງ ຂ້ອຍ ອາຈານບອກໃຫ້ພວກເຈົ້າຈຳເອົາແຕ່ລະຢ່າງ ລະໄປເຮັດໂລດ ມັນມີຜົນ. ຂ້ອຍເສຍດາຍ ເສຍດາຍເດ້ ພວກເຮົາເຂົ້າວັດທຳບຸນມາແຕ່ນ້ອຍຈົນເຖົ້າ ໄປມົວຢູ່ນຳແຕ່ໃຫ້ທານຫັ້ນແຫຼະ. ສິນກໍມີແຕ່ສິນສອງ ສິນສາມໄປຊ້ຳ ບາດນີ້ສິນກໍ ເຂົ້າໃຈບໍ່? ສະມາທິບໍ່ຜັນພໍເລີຍ ເຫັນບໍ່? ທານ ສິນ ພາວະນາ ເຮົາຄືມາໄດ້ແຕ່ທານຕົວດຽວກໍຫຼໍຢູ່. ມັນຍັງເພິ່ງບໍ່ໄດ້ເດ້ ເຂົ້າໃຈບໍ່? ລາວເລີຍເຮັດບາດ ເຮັດລົມຍາວ ເຮັດສ່ຳໃດ? ສ່ຳເຮົາເຮັດໄດ້ ຫາຍໃຈເຂົ້າຍາວໆ ຮູ້ຊາບຊັດຊື່ໆນະ ບໍ່ຕ້ອງ ມັນຮູ້ແລ້ວ ຕົວເອງຫາຍໃຈຍັງຊິບໍ່ຮູ້ຄວາມຮູ້ສຶກມັນ ປະຕິກິລິຍາມັນເປັນຈັ່ງໃດ. ຫາຍໃຈເຂົ້າຍາວໆເດີວ່າ ປາກົດວ່າລາວນະຖະໜັດທີ່ສຸດລົມຍາວນະ. ລາວເຮັດລົມຍາວໄດ້ເປັນຊົ່ວໂມງ ຜູ້ກໍໄດ້ແລ້ວວ່າ ມັນບໍ່ໄດ້ເດ້ ຫຍັງແມ່ ພວກເຈົ້າເຮັດບໍ່ພໍຫ້າເທື່ອ ຢາກຕາຍຄົນລະເດ້ນະ. ເຮັດລົມຍາວນີ້ມັນດີທຸກຢ່າງ ເຮັດລົມຍາວນີ້ ຫາຍໃຈເຂົ້າຍາວໆ ແລ້ວຈຶ່ງໄວ້ອີກ. ຄັນເຮົາບໍ່ຈຶ່ງ ມັນຊິບໍ່ມີກຳລັງ ຈຶ່ງໄວ້ນິດໜຶ່ງຫັ້ນນະ ແຕ່ປ່ອຍລົມຍາວ ບາດມັນຕິດຫັ້ນ ມັນລະອຽດຫັ້ນນະ ລົມຫາຍໃຈຍາວ ຍາວອີ່ຫຼີ ມັນຄືບໍ່ເບິດຈັກເທື່ອ ມັນຍັງເຂົ້າໄປຢູ່ ມັນໄຫຼຫຼຸດໆ ມັນໄປຢູ່ທີ່ໃສວະລົມນີ້ ບາດແລ້ວມັນອອກ ຍາວ ມ່ວນເທົ່າໃດບາດນີ້ ບາດແລ້ວໄປເຫັນລົມບາດນີ້ ເພິ່ນຫັ້ນນະ ໄວອີ່ຫຼີຫຍັງວະ. ແລ້ວເຮັດລົມຍາວແລ້ວ ຈົນເມື່ອຍ ແລ້ວເຈົ້າເຮັດລົມສັ້ນບາດນີ້. ເອົາ ສົມມຸດລົມສັ້ນເຮັດແນວໃດ? ເຮັດ ແລ້ວແຕ່ ບາດແລ້ວມັນຊິສັ້ນເອງ ເຂົ້າໃຈບໍ່? ເຮັດລົມສັ້ນ ເຮັດລົມສັ້ນກໍເຮັດສ່ຳໃດ? ເຮັດສ່ຳມັນເມື່ອຍ ເອົາ ເມື່ອຍແລ້ວສ່ຳນີ້ ພໍ ບໍ່ເຮັດບາດ ບໍ່ເຮັດສັ້ນ ບໍ່ເຮັດຍາວບາດນີ້ ກໍເລີຍບອກ ຊອມເບິ່ງເດີ ຊອມເບິ່ງມັນຫາຍໃຈເອງມັນ. ລາງເທື່ອວ່າມັນສະອື່ນເນາະ ມັນຊິປັບຈາກສັ້ນສູ່ຍາວ ຈາກຍາວສູ່ສັ້ນ ແນວຄິດມັນບໍ່ມີເລີຍ ມັນຢູ່ໃນນີ້ບາດນີ້. ລາວເລີຍເຮັດ ມັນລະງັບໄວໆເລີຍບາດນີ້ ພໍປ່ອຍມັນລະງັບ ລະງັບ ລະງັບລົງ. ດີບໍ່ດີຫຼັບພ້ອມ. ຄັນມັນວອຍໆລົງ ລະວັງເດ້ ມັນຊິຫຼັບ. ກໍເລີຍວ່າ ໃຫ້ເຈົ້າມີສະຕິປະຄອງຢູ່ໃນລົມຫາຍໃຈເຂົ້າອອກ. ແລ້ວກະ ເອົາ ຄັນມັນຄ່ອຍໆລົງ ມັນງຽບລົງໄປ ໃຫ້ເຈົ້າຊາວເອົາໃໝ່ ຊາວສອງສາມເທື່ອແລ້ວ ປະບາດ ປະ ຊອມເບິ່ງບາດນີ້ ຈອບເບິ່ງ ເຮັດໃຫ້ລົມມັນລະງັບ ແຄ່ນັ້ນແຫຼະ ບອກ. ມັນເປັນບາດ ມັນເປັນລາວ ມັນມີຂອງເກົ່າຫັ້ນແຫຼະ ເຂົາເຈົ້າເຫັນເປັນຄວັນເລີຍ ເປັນດຳໆ ບາດ ເອົາຕິ ແປກບໍ່ບາດ ດຳໄປເບິດເລີຍບາດນີ້ ອີ່ຫຍັງຕ່າງໆຫັ້ນນະ ລາວເຫັນຫັ້ນນະ. ກໍເລີຍ ລາວກໍໂທມາ ໂທມາກໍ ມັນບໍ່ເປັນ ມັນເປັນສະພາວະຊີ້ດອກ ກໍບໍ່ຕ້ອງສົນເດີ ເຈົ້າບໍ່ປາລົມ ເຈົ້າເຮັດຫຍັງກໍຊ່າງ ເຈົ້າບໍ່ໃຫ້ປາລົມ ຄັນປາລົມເປັນບ້າເດ້ ກໍເລີຍວ່າ ເຫັນບໍ່ ພະອັນເພິ່ນລາຍໝາກໄມ້ຢູ່ຫັ້ນ ເພິ່ນປາລົມ ລືມລົມຫັ້ນນະ ເປັນບ້າໂລດ ລາງເທື່ອປາເປື່ອຍແລ່ນພຸ້ນ ມັນເປັນຊັ້ນ. ມີອາຈານໜຶ່ງ ລາວຍັງຊິມີຊີວິດຢູ່ນີ້ ຜູ້ໃດໄດ້ໄປສາລະວັນ ເມືອງວາປີ ໄປຖາມລາວໂລດ ມະຫາເປ ລາວເປັນມະຫາຫ້າປະໂຫຍກ. ພະອາຈານເຄີຍແກ້ອາລົມໃຫ້ລາວສາມເທື່ອ ເຖິງຂັ້ນປາເປື່ອຍແລ່ນພຸ້ນເດ້ຫັ້ນນະ. ເບິ່ງດູ ລາວເປັນຫັ້ນນະ ກໍຍ້ອນລືມລົມ ເຂົ້າໃຈບໍ່? ກໍພໍດີໃຫ້ລາວເຮັດບາດ ລາວເຮັດແລ້ວມັນຕິດ ມັນເປັນຫັ້ນນະ. ມີມື້ໜຶ່ງ ມື້ຕໍ່ມາອີກ ນັ່ງເຮັດເບິ່ງລົມໄປເບິ່ງລົມໄປ ແບບຫົວໃຫຍ່ຂຶ້ນບາດນີ້ລາວ ຫົວມັນໃຫຍ່ ຫົວມັນໃຫຍ່ຂຶ້ນ ຢ້ານເວີຍ. ມັນບໍ່ໄດ້ໃຫຍ່ດອກ ອອກມາກໍສ່ຳເກົ່າ ມັນເປັນສະພາວະຊື່ໆຂອງຈິດ ເຂົ້າໃຈບໍ່? ຫົວໃຫຍ່ລາວວ່າ ແທ້ໆແຫຼະ ອາຈານຮູ້ຢູ່ວ່າມັນເປັນຫຍັງຈຶ່ງຫົວໃຫຍ່ ເບິ່ງແບບໜຶ່ງຫັ້ນໃຫຍ່ ໂຕໃຫຍ່ ເບິ່ງແບບໜຶ່ງໂຕນ້ອຍ ເຂົ້າໃຈບໍ່? ໂຕນີ້ນ້ອຍສະໝັດ ເພິ່ນກໍເປັນໄດ້ ເຂົ້າໃຈບໍ່? ແບບໂຕໃຫຍ່ຂັບເບິດສາລານີ້ກໍໄດ້. ເຮັດແນວໃດມັນຈຶ່ງເປັນໂຕໃຫຍ່? ເຮັດແນວໃດເປັນໂຕນ້ອຍ? ມັນມີວິທີຂອງມັນ. ຖ້າເຮົາຕັ້ງຈິດໄວ້ໃນກາຍ ມັນຊິເປັນໂຕໃຫຍ່, ຖ້າຕັ້ງກາຍໄປໃນຈິດ ມັນຊິເປັນໂຕນ້ອຍບາດນີ້. ເຂົ້າໃຈບໍ່? ມັນບໍ່ໄດ້ຍາກ. ປາກົດວ່າມັນຖືກກັບລາວ. ລາວກໍໂທມາແລ້ວກໍບອກ ບໍ່ຕ້ອງຢ້ານເດີ. ມັນຕື່ນເຕັ້ນ ມັນສຽວໆເດ້. ເຂົ້າໄປ ຈື່ໄວ້ ວິທີອອກເຮັດແນວນີ້ ອາຈານກໍເລີຍບອກ ຄັນເຈົ້າຢາກອອກຈາກຫັ້ນນະ ເຈົ້າເບິ່ງລົມປົກກະຕິຢູ່ ຄັນເຈົ້າຢາກອອກຫັ້ນ ເຈົ້າຫາຍໃຈທີ່ຍາວໆ ມັນຊິຄາຍອອກໂລດສະມາທິນະ ກໍເລີຍມັນຊິຖອຍແລ່ນອອກມາໂລດ. ຈື່ບໍ່? ຈື່ ລາວວ່າ. ລາວກໍເຮັດອີກ ເຮັດອີກ ບາດນີ້ລາວວ່າ ປາດໂທ້ ລາວວ່າ ຫົວມັນໃຫຍ່ຂຶ້ນໄປເລີຍບາດນີ້ ເບິ່ງມັນໄປ ເບິ່ງມັນໄປ ຫົວຂາດບາດນີ້ ຂາດປວດອອກເລີຍຫົວນະ ມັນແຕກ ຫົວມັນຂາດ ມັນສະຫວ່າງເບິດເລີຍບາດນີ້ ໃນໂລກອັນນີ້ນະ ສະຫວ່າງເບິດເລີຍ ຂະໜາດເຮົາເບິ່ງຕາເປົ່າຍັງບໍ່ແຈ້ງທໍ່. ເອົາຕິບາດເຈົ້າ ເກີດຫຍັງຂຶ້ນບາດນີ້? ລາວກໍໂທມາ ຖາມວ່າເປັນຈັ່ງໃດ? ມັນຕື່ນເຕັ້ນ ມັນຕົກໃຈທຳອິດນະ. ເຈົ້າບໍ່ຕ້ອງຢ້ານເດີ ເຈົ້າເຫັນຫຍັງກະຊ່າງ ໃຫ້ເຈົ້າຮູ້ ຮູ້ແລ້ວກະຢູ່ກັບລົມ. ຖ້າລົມຫາຍ ໃຫ້ເຈົ້າຢູ່ກັບຕົວຮູ້ ຮູ້ຊື່ໆ ຄືຈິດຫັ້ນແຫຼະ. ສ່ວນຫຼາຍນີ້ ພວກເຮົາປະຕິບັດນີ້ ພະອາຈານເຫັນໄດ້ຫຼາຍ ເຂົາເຈົ້າວ່າເຂົາເຈົ້າຈະເລີນວິປັດສະນາ ຈິງໆບໍ່ແມ່ນ ຕົກຫຼຸມຟາງຂອງວິປັດສະນາເລີຍແຫຼະ. ເພາະວ່າວິປັດສະນາມັນຕ້ອງຮູ້ຊື່ໆເດ້ ຮູ້ຊື່ໆ ຄືເຫັນສັກແຕ່ວ່າເຫັນ ເຂົ້າໃຈບໍ່? ເຮົາມັນບໍ່ແມ່ນ ມັນມີເຈຕະສິກເຂົ້າມາສອນເລີຍ ເຫັນແລ້ວມັນປຸງຫັ້ນນະ ມັນເປັນຫັ້ນເປັນນີ້ ລາງເທື່ອເຈົ້າກໍພໍໃຈ ລາງເທື່ອເຈົ້າກໍບໍ່ພໍໃຈ ລາງເທື່ອເຈົ້າກໍຕື່ນເຕັ້ນ ແລ້ວກໍໄປນຳເລີຍຫັ້ນນະ ຜິດເລີຍ. ເຈົ້າເຫັນທີ່ຈົບ ເຈົ້າກໍກ່ຽວມາຢູ່ໃນລົມຫາຍໃຈຂອງເຈົ້າ ເພາະລົມຫາຍໃຈມັນເປັນຫຼັກເດ້ ສະຕິມັນເປັນເຊືອກ. ເອົາ ຖ້າຊິສົມມຸດວ່າຜູກງົວຊະ ເຈົ້າຕ້ອງເອົາເຊືອກມາຜູກງົວແມ່ນແຕ່ວ່າ ບັດໄດ້ເຊືອກຜູກມາແລ້ວ ເຈົ້າຊິຜູກໄວ້ໃສ? ຜູກໄວ້ຫຼັກແມ່ນແຕ່ວ່າ ນີ້ແຫຼະລົມຫາຍໃຈນີ້ເປັນຫຼັກຂອງມັນ ເຂົ້າໃຈບໍ່? ສະຕິນີ້ເປັນເຊືອກ. ເອົາ ສົມມຸດສະຕິເຊືອກຂາດ ຫຼັກມັນຍັງຢູ່ ມັນກໍໄປຄືເກົ່າແມ່ນແຕ່ວ່າ ແຮະ ສົມມຸດວ່າເຊືອກບໍ່ຂາດ ຫຼັກພັດຫັກ ບາດນີ້ພັດໄປນຳກັນຄືເກົ່າແມ່ນແຕ່ວ່າ ຫັ້ນວ່າ ຄັນເຊືອກບໍ່ຂາດ ຫຼັກບໍ່ຄົນ ມຶງດີ້ນໂລດ ງົວນີ້ຂີ້ແຕກຂີ້ແຕນ ສຸດທ້າຍອ່ອນໂຍບໄດ້ຫັ້ນນະ ແມ່ນແຕ່ວ່າ ມັນເປັນ ເຂົ້າໃຈບໍ່? ຫັ້ນແຫຼະ ລາວກໍເຮັດໄປ ໂທມາກໍບອກອີກ ວັນທີ 7 ໂລດເປັນຫັ້ນ ເຫັນບໍ່? ເຮັດມາ ເຮັດມາ ບາດມັນເປັນ ບາດອັນທີ່ເວົ້າ ເວົ້າລັດເອົາໄດ໋ ທີ່ມັນເລີ່ມເປັນ ເລີ່ມເປັນແລ້ວ ລາວກໍໂທມາປຶກສາແຕ່ລະຢ່າງ ແລ້ວກໍເຮັດອີກ ຄັນມີຫຍັງໃຫ້ໂທມາໂລດ ເພາະວ່າເຮົາຢ້ານລາວຫຼົງຫັ້ນນະ ມັນຊິອັນຕະລາຍ ຈັກໜ່ອຍມັນຢ້ານ ໄປຊິຫຼົງແລ່ນນະ ເກີດວິປະລາດເລີຍເດ້ ເຂົ້າໃຈບໍ່? ຫັ້ນນະ ພໍມັນເປັນຈັ່ງຊີ້ກໍບໍ່ຫຼັບບໍ່ນອນເລີຍບາດນີ້ ຮູ້ບໍ່ໄປໃສ? ອັນມາ ພໍມັນແສງສະຫວ່າງແຫຼະ ມັນເກີດເປັນລິດເປັນເດດ ເປັນອະພິນຍາ ດູດໄປເລີຍ ດູດໄປຮອດນະລົກພຸ້ນ ໄປເບິ່ງຮອດນະລົກພຸ້ນບາດນີ້. ເອົາລະ ລາວເວົ້າຖືກເບິດອີກເດ້ ທັງທີ່ບໍ່ໄດ້ຮຽນປະລິຍັດເດ້ ລາວເວົ້າຖືກ ມັນເປັນຫັ້ນນະ ເຂົ້າໃຈບໍ່? ດູດໄປອີກ ດູດໄປນະລົກ ໄປເຫັນເຈົ້າຂອງຕົກນະລົກອີກ ໄຫ້ອອກມານີ້ ຢ້ານເດ້ບາດນີ້ ມັນຈື່ ມັນລະລຶກຊາດໄດ້ອີກເດ້ບາດນີ້ ບັກຫຼາຍໆພຸ້ນ ມັນເປັນໄປຫັ້ນນະ. ຄັນແມ່ນວ່າບໍ່ມີສຳມາທິດຖິ ຫຼົງຕາຍເລີຍ. ແຕ່ລາວເຮົາມີສຳມາທິດຖິດີຫັ້ນນະ ອາຈານກໍເລີຍວ່າ ເຈົ້າຢ່າໄປສົນໃຈໃດ ບໍ່ຕ້ອງນ້ອມຈິດໄປ ບໍ່ຕ້ອງອີ່ຫຍັງມັນຫັ້ນນະ ມັນຊິເປັນເອງ. ບາດນີ້ມີມື້ໜຶ່ງ ດູດໄປ ດູດໄປອັນເທວະໂລກພຸ້ນ ເບິ່ງດູ ພຸດຂຶ້ນໄປ ອີ່ຫຍັງອັນນີ້ ສະຫວັນ ມັນໄປເຫັນເບິດ ສັດອີ່ຫຍັງຕ່າງໆ ພາສາຈິດນີ້ຮູ້ກັນເບິດ. ລາວບໍ່ໄດ້ເວົ້າ ລາວຄິດຊື່ໆ ມັນຕອບມາໃຫ້. ລາວຄິດປຶບ ມັນກໍຕອບມາໃຫ້ໂລດ ຕອບມາໃຫ້ ຕອບມາໃຫ້ ຕອບມາໃຫ້ເບິດ. ມັນເປັນຫັ້ນນະ ເຂົ້າໃຈບໍ່? ແຕ່ວ່າໄປເຫັນຫຼວງປູ່ພຸດທະທາດ ເອົ້າ ບໍ່ເຄີຍເຫັນເພິ່ນຫັ້ນນະ ວ່າເຫັນຫຼວງປູ່ພຸດທະທາດ ເພິ່ນເທດໃຫ້ຟັງໃນຫັ້ນນະ ພຸ້ນ ມັນອອກໄປຮອດຈັກກະວານຊິໄດ້ແຫຼະ ຫຍັງແຫຼະ ແລ້ວໄປເຫັນຫຼຸມດຳຫຍັງແຫຼະ ເພິ່ນເລົ່າມາແຫຼະຕ່າງໆ. ຫຼວງປູ່ພຸດທະທາດຢ່າເຂົ້າໄປເດ້ໃນຫັ້ນ ລາວວ່າ ຕາຍເດ້ ລາວວ່າໃນຫັ້ນນະ ຄືອະວິຊຊາ ລາວວ່າຫຍັງຕ່າງໆແຫຼະນີ້ນະ. ນີ້ແຫຼະ ມັນກໍມີເທົ່ານີ້ແຫຼະ ມັນບໍ່ໄດ້ມີອີ່ຫຍັງ ເພິ່ນວ່ານະ ເພິ່ນເວົ້າໃຫ້ຟັງ ມັນບໍ່ໄດ້ມີຫຍັງ ເພິ່ນວ່າ ມັນຢູ່ພາຍໃຕ້ກົດພະໄຕລັກທັງເບິດເລີຍນະ ອະນິດຈັງ ທຸກຂັງ ອະນັດຕາ ມັນກໍເທົ່ານີ້ແຫຼະ ມັນເປັນເຊັ່ນນີ້ເອງ ເພິ່ນວ່າ ທຸກສິ່ງຢ່າງ. ແລ້ວກໍລາວມີສະຕິ ບາດຊິອອກ ລາວກໍດຶງລົມຫາຍໃຈ ມັນກໍຖອນອອກມາ. ຈາກນັ້ນກໍດູດໄປອີກ ໄປເບິ່ງພວກນາກພວກຄຸດ ໂດຍສາລະພັດເລີຍນະ ທີ່ມັນເປັນ ທີ່ບໍ່ຊ່າງຊິເອົາມາເວົ້າສູ່ຟັງ ແຕ່ອາຈານກໍເລີຍບອກ ບໍ່ຕ້ອງສົນໃຈ ບໍ່ຕ້ອງສົນໃຈ ມີແຕ່ໃຫ້ມີສະຕິຢູ່ກັບລົມຫາຍໃຈ. ຫຼັງຈາກຫັ້ນກະໃຫ້ຈະເລີນວິປັດສະນາ ຈະເລີນມະຫາສະຕິປັດຖານສີ່ ເພາະມັນພ້ອມເບິດແລ້ວ. ອັນຊານນີ້ນະ ລາວບໍ່ໄດ້ມີວິຊາການ ແຕ່ລາວເວົ້າຖືກເປະເລີຍ ເຂົ້າໃຈບໍ່? ຢ່າງເຊັ່ນ ຊານທີໜຶ່ງ ເພິ່ນເອີ້ນປະຖົມມະຊານ ປະກອບດ້ວຍອົງຫ້າ ລາວຊິຮູ້ຊະບໍ່? ລາວບໍ່ໄດ້ຮຽນ. ມີວິຕົກ ມີວິຈານ ມີປີຕິ ມີສຸກ ເອກະຄະຕາ ມັນເປັນຈັ່ງໃດ? ຖາມ ຕົງເປະເລີຍ ເວົ້າອອກມາ ເຂົ້າໃຈບໍ່? ວິຕົກຄືຫຍັງ? ຄືແນວຄິດ. ຖ້າເຮົາຜ່ານດົງຕົວແນວຄິດນີ້ໄປບໍ່ໄດ້ ມັນກະເຂົ້າສະມາທິບໍ່ໄດ້. ຄືນີ້ ຄືຈັ່ງຊີ້ນະ ຖ້າຊິປຽບເດີ ເຮົາເບິ່ງລົມຫາຍໃຈ ເບິ່ງລົມຫາຍໃຈ ມັນຊິເປັນຫຍັງກະຊ່າງ ເຮົາເບິ່ງລົມຫາຍໃຈ ມັນມີແນວຄິດແມ່ນແຕ່ວ່າ ຄິດກະຢ່າຫົວມັນແຫຼະ ເຮົາກະເບິ່ງຢູ່ຫັ້ນ ເຂົ້າໃຈບໍ່? ຄ້າຍໆວ່າເຮົາໄປຫາຄົນ ໄປຫາຄົນນີ້ ຄົນໃນງານບຸນນີ້ ສົມມຸດວ່າແມ່ໃຫຍ່ໄປຫາ ແມ່ໃຫຍ່ມີໄປຫາແມ່ໃຫຍ່ນ້ອຍ ສົມມຸດນະ ໃສແມ່ໃຫຍ່ນ້ອຍ ຫຼຽວຫາ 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 ມັນກະເຫັນຄົນເຕັມອຶ້ນຢູ່ຫັ້ນ ບໍ່ແມ່ນແມ່ໃຫຍ່ໂຕນັ້ນ ຜູ້ລາວຫາຫັ້ນ ເຂົ້າໃຈບໍ່? ນີ້ແຫຼະເພິ່ນເອີ້ນວ່າວິຕົກ. ເຮົາເບິ່ງລົມຫາຍໃຈ ເບິ່ງ ເບິ່ງລົມຫາຍໃຈ ເບິ່ງໄປ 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 ແຕ່ແນວຄິດມັນກະມາ ປຶບ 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 ກະບໍ່ສົນຫົວມັນນຳ ເຮົາເບິ່ງລົມຢ່າງດຽວນີ້ ນຳຢູ່ນີ້ລົມນີ້ ເຂົ້າໃຈບໍ່? ຫຼັງຈາກຫັ້ນບາດນີ້ ຫຼັງຈາກຈັບລົມໄດ້ບາດນີ້ ກະຄ້າຍໆ ກະຄືວ່າລາວຫາເຫັນແລ້ວ ນັ້ນໆໆ ແມ່ໃຫຍ່ນ້ອຍລາວເຫັນແລ້ວ ຢູ່ບໍ່ໄກໆພຸ້ນ ຕາລາວບໍ່ກະພິບເລີຍເດ້ ລາວຢ້ານແມ່ໃຫຍ່ນ້ອຍເສຍ. ອັນນັ້ນຄືວິຈານ ວິຕົກດັບແລ້ວ ເຂົ້າໃຈບໍ່? ແນວຄິດບໍ່ມີແລ້ວ ໂຕນັ້ນ ຜູ້ວິ່ງ ຜູ້ເພັ່ງໄປໂຕນັ້ນຢ່າງດຽວເລີຍບາດນີ້ ເຂົ້າໃຈບໍ່? ນຳລົມ ຄັນແມ່ນເບິ່ງລົມຕອນນີ້ນີ້ ຄືເລື່ອຍໄມ້ນີ້ ລົມຫາຍໃຈຍືດ ຍືດ ຍືດ ນີ້ອົງປະກອບຂອງຊານທັງນັ້ນແຫຼະນີ້ ກໍໄດ້ ແນວຄິດດັບລົງໄປ ມັນຊິນຸ້ມໆໆໆເຂົ້າໄປບາດ ແລ້ວກໍຈ້ອງ ຈ້ອງ ນຳ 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 ນຳເຂົ້າໄປ ເຂົ້າໄປຮອດປຶບບາດນີ້ ວິຈານຫາຍໄປ ເກີດປີຕິບາດນີ້ ໂອ້ຍ ມີແຮງເດີ ຂ້ອຍຫາເຈົ້າຈົນເມື່ອຍ ຈັ່ງຊີ້ຫັ້ນນະ ເຂົ້າໃຈບໍ່? ອັນນີ້ປຽບທຽບໃຫ້ເຫັນພາບ ເຂົ້າໃຈບໍ່? ໂອ້ຍ ມີແຮງເດ້ ຂ້ອຍລະຫາເຈົ້າຈົນເມື່ອຍ ຫາກໍເຫັນນີ້ ເກີດປີຕິ ປີຕິຄືຄວາມເອິບອີ່ມຂອງຈິດ ດີໃຈ ສົດຊື່ນແຈ່ມໃສຂຶ້ນ ເກີດປີຕິ ເຂົ້າໃຈບໍ່? ຢ່າງນີ້ຫັ້ນໄປນຳກັນ ສຸກບາດນີ້ ປີຕິຫັ້ນບໍ່ແມ່ນສຸກໃດ ຄືຊິສຸກ ແຕ່ຫາກບໍ່ແມ່ນ ຄືຄ້າຍໆວ່າ ຕິດກິ່ນ ໂອ້ຍ ກິ່ນຫອມແກງໜໍ່ໄມ້ ເປັນຕາແຊບ ແຕ່ຫາກຍັງບໍ່ໄດ້ແຊບເດ້ຫັ້ນນະ ເພິ່ນບໍ່ທັນໄດ້ກິນເດ້ ແມ່ນແຕ່ວ່າ ນັ້ນແຫຼະຄືປີຕິ ເຂົ້າໃຈບໍ່? ມັນຄ້າຍໆຊິສຸກ ແຕ່ຍັງບໍ່ໄດ້ສຸກ. ຫຼັງຈາກໄດ້ກິນແລ້ວ ໂອ້ ແຊບ ເປັນຈັ່ງຊີ້ ເຂົ້າໃຈບໍ່? ຫຼັງຫັ້ນປີຕິແລ້ວກໍສຸກ ສຸກ ມັນສຸກແທ້ໆໃດ໋ ສຸກ ຫຼັງຈາກຫັ້ນ ວັບ ເຂົ້າໄປເປັນອັນດຽວເລີຍ ເພິ່ນເອີ້ນວ່າ ເອກະຄະຕາອາລົມ ນັ້ນແຫຼະຄືຊານທີໜຶ່ງ ເພິ່ນເອີ້ນປະຖົມມະຊານ ປະກອບດ້ວຍອົງຫ້າ. ເຂົາບໍ່ໄດ້ຮູ້ ບໍ່ໄດ້ຮຽນນະ ເວົ້າຖືກເປະເລີຍ ອັນທີ່ມັນເປັນຫັ້ນ ມັນເປັນຈັ່ງຊີ້ ອັນນັ້ນເປັນຊານທີໜຶ່ງ. ຄັນໄປສູ່ຊານທີໜຶ່ງ ແຕ່ເປັນຮູບປະຊານໃດ ໄປສູ່ຊານທີໜຶ່ງ ແລະ ຊານທີສອງ ມັນບໍ່ຍາກ ມັນຊິຕາມມາ ເພາະຫຍັງ? ຈິດລະອຽດ ລະອຽດ ລະອຽດໄປ ມັນຫຼິ້ນໄປຫຼິ້ນມາ ຊ່ຳຊອງແລ້ວ ໂຕຫຍາບຊິຫາຍໄປ ວິຕົກຫາຍໄປ ວິຈານຫາຍໄປ ຈິດມັນຜ່ອງຢູ່ ມັນນ້ອມເຂົ້າໄປສູ່ປີຕິເລີຍ ເອີບອີ່ມ ນັ່ງປຶບເຂົ້າໄປ ຈິດມັນນຸ້ມນວນຢູ່ແລ້ວ ກໍເປັນປີຕິສຸກ ເອກະຄະຕາ ດິ້ງ ຫັ້ນ ເປັນຊານທີສອງ ອັນນີ້ ທຸຕິຍະຊານ ແຮງສຸກໄດ້ບາດນີ້ ໝໍນີ້ ເຫັນບໍ່? ຜ່ອງໃສ ຈິດລະອຽດເຂົ້າໄປອີກ ຫຼິ້ນໄປຫຼິ້ນມາອີກ ລະເລີຍປີຕິນະ ນ້ອມຈິດເຂົ້າໄປສຸກເລີຍ ເອກະຄະຕາ ດິ່ງລົງໄປລະບາດນີ້ ນັ່ງຢູ່ກະຈົມລົງມິງມິງ ຄືມັນລົງໄປ 1,000 ແມັດພຸ້ນ ມັນຈະບໍ່ໄດ້ຍິນອີ່ຫຍັງເລີຍ ນິ້ມນວນຢູ່ຫັ້ນ ຄືຢູ່ໃນ ຈະຄືປາຢູ່ໃນນ້ຳຫັ້ນນະ ໃນກວດໂຫຼຫັ້ນນະ ມັນຕຸບໆໆ ມັນເປັນຈັ່ງຊັ້ນ ບໍ່ໄດ້ຍິນຫຍັງ ງຽບປິ້ງ ແຕ່ຮູ້ເບິດ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ ເຂົ້າໃຈບໍ່? ເກັ່ງກວ່າຫັ້ນບາດນີ້ ລະຮອດສຸກຖິ້ມພຸ້ນບາດນີ້ ນ້ອມຈິດເຂົ້າໄປເລີຍ ອຸເບກຂາ ເອກະຄະຕາ ບໍ່ສຸກບໍ່ທຸກ ອະສຸຂະມະທຸກຂາ ບໍ່ສຸກກໍບໍ່ທຸກ. ເອົາມາຮອດນີ້ແລ້ວ ເອົາແລ້ວບາດນີ້ ເກີດເລື່ອງແລ້ວບາດນີ້ ສຳແດງລິດໄດ້ທຸກສິ່ງຢ່າງແລ້ວບາດນີ້ ມັນເປັນໄປໄດ້ ເພາະອຳນາດຂອງຈິດ ເຂົ້າໃຈບໍ່? ມາຫຼິ້ນເລີຍຫັ້ນເດ້ບາດນີ້ ພວກເຂົ້າໄປສູ່ອະຮູປະຊານພຸ້ນ ທັງໆທີ່ລາວບໍ່ຮູ້ ແຕ່ຂອງລາວເຮັດນະ ມັນຫາກເປັນ. ນອນນະບາດ ນອນເບິ່ງໄປ ເບິ່ງ ໄປເບິ່ງ ໄປເບິ່ງ ລົງໄປເບິ່ງ ລົງໄປຖິ້ມກາຍເລີຍບາດນີ້. ໂອ້ ເຂົ້າໄປສູ່ໂຕບໍ່ມີຮູບພຸ້ນ ເພິ່ນເອີ້ນວ່າອາກາສານັນຈາຍະຕະນະ ເຂົ້າໄປເປັນອາກາດ ບໍ່ມີຮູບບາດນີ້ ເຫຼືອແຕ່ໂຕຮູ້ຢູ່ຫັ້ນ ເຫັນບໍ່? ບໍ່ມີຕົວຕົນເລີຍບາດນີ້. ບໍ່ແຫຼະ ຈັກມັນລອຍຢູ່ຊິໃດແຫຼະ ມັນເປັນ ເຫັນບໍ່? ເປັນໜັກເຂົ້າໄປຮອດ ເຂົ້າໄປຮອດພຸ້ນນີ້ແຫຼະ ເຂົ້າໄປເຫຼືອແຕ່ຕົວຮູ້ບາດນີ້ ວິນຍານະຍະຕະນະ ເຂົ້າໄປເປັນອັນອະຮູບະຊານອີກ ໂຕທີສອງອີກບາດນີ້ ເລີຍເຂົ້າໄປກວ່າຫັ້ນອີກ ເຂົ້າໄປຮອດໂຕບໍ່ມີຫຍັງອີກບາດນີ້ ອາກິນຈັນຍາຍະຕະນະ ອາກາດກໍບໍ່ໄດ້ມີ ອັນຜູ້ຮູ້ຫັ້ນ ຈິດຫັ້ນກໍບໍ່ໄດ້ມີບາດນີ້. ເອົ້າ ມັນບໍ່ໄດ້ມີອີ່ສັງຫັ້ນນະ ເຂົາເຈົ້າເຫັນບໍ່? ຫຼັງຈາກຫັ້ນອີກ ເຂົ້າໄປຮອດເນວະສັນຍານາສັນຍາຍະຕະນະ. ເອ ຄັນວ່າບໍ່ມີພັດຄືມີຢູ່ ລາວວ່ານະ. ຄັນວ່າມີພັດຄືບໍ່ມີອີ່ຫຍັງຫັ້ນນະ ເປັນຈັ່ງຊັ້ນ. ເວົ້າແລ້ວກໍມາເວົ້າສູ່ຟັງ ເບິ່ງດູ ເຂົາບໍ່ໄດ້ຮູ້ວິຊາການຫຍັງ ແຕ່ຖືກເປະເລີຍເວົ້າ ມັນເປັນຈັ່ງຊີ້ ເປັນຊີ້ ຊີ້ ນັ້ນນະ. ນັ້ນ ຖ້າເວົ້າໃນພາສາວິຊາການ ມັນເປັນສະມາບັດ ເປັນສະມາບັດ 8 ມັນບໍ່ໄດ້ຍາກເດ້ເຂົ້າສະມາທິ ເຮັດແນວກໍເປັນນັ້ນນະ ເຫັນບໍ່? ເປັນແມ່ອອກ ບໍ່ແມ່ນພະດ້ວຍນະ ເຂົ້າໃຈບໍ່? ໄດ້ຈາກການປ່ວຍ. ຊຸມື້ນີ້ຮູ້ບໍ່? ພະຍາດຊຸມນັ້ນເຮັດຫຍັງເພິ່ນບໍ່ໄດ້ດອກ. ຖາມວ່າຍັງເຈັບບໍ່? ຄືເກົ່າມັນຫັ້ນແຫຼະ ລາວບໍ່ໄດ້ສົນຫົວມັນ ເຫັນບໍ່? ຮອດຍາມໝໍໃຫ້ກິນຢາກໍກິນ ເພາະຢາເດ້ ເຂົ້າໃຈບໍ່? ເວລາເຈົ້າເຈັບ ເຈົ້າເຮັດແນວໃດ? ເບິ່ງລົມ ປັບ ລົມນີ້ປັບໄດ້ເບິດ ມັນເຈັບໃນຫົວໃຈນີ້ກໍໄດ້ ກໍສະບາຍ. ມັນເຈັບອີ່ຫຼີກໍແລ່ນເຂົ້າໄປໂຕບໍ່ມີຫຍັງພຸ້ນແຫຼະ ລາວວ່າ ແລ້ວ ອອກມາແລ້ວກໍ 5 ມື້ພຸ້ນແຫຼະ ຈັ່ງເລີ່ມເຈັບໃໝ່ອີກບາດນີ້ ເຫັນບໍ່? ນັ້ນມັນເກັ່ງ ຄືຈະເລີນວິປັດສະນາ ຈາກມື້ນັ້ນມາ 7 ວັນ ຖ້າຄູ່ມື້ນີ້ ສະບາຍ ເຢັນສະບາຍເລີຍ ຈິດມັນສະຫງົບ ເຫັນບໍ່? ອັນນີ້ເວົ້າເລື່ອງສະມາທິເນາະ ສະມາທິທີ່ໃຫຍ່ເນາະ. ແຕ່ວິທີທຳບາດ ວິທີທຳກໍຄືເບິ່ງລົມຫາຍໃຈ ເບິ່ງ ໃຫ້ເຮັດ ລອງເບິ່ງເດີ ແມ່ອອກ ໃຫ້ເຮັດຈິງໆຈັງໆແດ່ ຈະຂີ້ຄ້ານໄດ້ ຫັນໃຈ ມັນບໍ່ຂີ້ຄ້ານ ມັນຫັນໃຈຢູ່ ຮູ້ເມື່ອ ຮູ້ເມື່ອຢູ່ ເຂົ້າໃຈບໍ່? ນັ້ນ ຫຼັງຈາກມັນເປັນສະມາທິແລ້ວ ອັນທີ່ເວົ້າມານີ້ ກິເລດມັນກໍຍັງຄືເກົ່າ ແຕ່ວ່າຖ້າເຮົາບໍ່ມາຈະເລີນວິປັດສະນາ ມັນບໍ່ປະຫານກິເລດເດ້ ກິເລດແຮ່ງອ້ວນ ແຮ່ງໃຫຍ່ຂຶ້ນ. ມັນເປັນ ແຕ່ວ່າມັນເປັນໄດ້ນະ ບໍ່ແມ່ນເລື່ອງເຟີຝັນໄປ ບໍ່ແມ່ນ ມັນເປັນອີ່ຫຼີ ຄືພະພຸດທະເຈົ້າເພິ່ນວ່າ. ເພາະສະນັ້ນໃຫ້ຝຶກ ເລີຍສະມາທິຊຸມນີ້ໄປບາດນີ້ ເພິ່ນເອີ້ນວ່າ ອັນນີ້ມັນເປັນໄປໃນທາງສະມະຖະ ຄືເຮັດໃຫ້ອັນຈິດຫັ້ນວ່າງຈາກກິເລດ ຈິດຕັ້ງໝັ້ນເປັນສະມາທິ. ເຮັດແນວໃດບາດນີ້ ກໍຕ້ອງມາຈະເລີນວິປັດສະນາ ວິປັດສະນາພີ້ເດ້ ມາເບິ່ງຕົນເດ້ບາດນີ້ ມາເບິ່ງຮູບນາມຂັນຫ້າພີ້ເດ້ບາດນີ້ ຄືຕົນໂຕຂອງເຮົານີ້ ພາສາທຳມະເພິ່ນເອີ້ນວ່າຂັນຫ້າ. ເອົາຈິດໃຈທີ່ມັນນິ່ງຫັ້ນແຫຼະມາພິຈາລະນາ ມາເບິ່ງຫຍັງແຫຼະ ເບິ່ງອາລົມຕ່າງໆ ທີ່ມາກະທົບ ເພິ່ນເອີ້ນວ່າ ພາສາທຳມະເພິ່ນເອີ້ນອາຍະຕະນະ ອາຍະຕະນະ ໄອ້ໃນຫົກນອກຫົກ ຫຼືວ່າຄຳໜຶ່ງກໍແປວ່າແດນຫັ້ນແຫຼະ ອາຍະຕະນະແປວ່າແດນ. ແດນແນວໃດ? ຮູບມັນກໍອີກຢູ່ແດນໜຶ່ງເນາະ ຢູ່ຂ້າງນອກແມ່ນແຕ່ວ່າ ສຽງ ກິ່ນ ລົດ ສຳຜັດ ມັນຢູ່ຂ້າງນອກ ຫົກຢ່າງ ຕາ ຫູ ຫູ ດັງ ລີ້ນ ກາຍ ໃຈ. ບາດທາງໃນເດ້ ທາງໃນ ຕາ ຫູ ດັງ ລີ້ນ ກາຍ ໃຈ. ທາງນອກນະ ຮູບ ສຽງ ກິ່ນ ລົດ ມັນຊິມາກະທົບກັນຫັ້ນນະ ມັນກະທົບກັນນະ ເພິ່ນເອີ້ນວ່າຜັດສະ. ເວລາຕາເຫັນຮູບ ອັນນັ້ນຄືຜັດສະ ທາງນອກເປັນຮູບ ທາງໃນນີ້ເປັນຕາ ຫຼືຄຳໜຶ່ງທາງໃນເພິ່ນເອີ້ນວ່າອິນຊີກໍແມ່ນ ອິນຊີຄືຄວາມເປັນໃຫຍ່ ມີຄວາມເປັນໃຫຍ່ໃນຕາ ມັນກໍມີຄວາມເປັນໃຫຍ່ຂອງມັນເນາະ ໃຫຍ່ເລື່ອງການເຫັນຮູບແລ້ວ ໄປເຫັນແນວອື່ນກໍບໍ່ເຫັນເດ້ ໄປເຫັນສຽງກໍບໍ່ເຫັນ ຕານະ ມັນມີໜ້າທີ່ ຈັດການກັບຮູບແຄ່ນັ້ນ, ຮູ້ກັບຮູບຫັ້ນນະ. ເວລາຕາກະທົບກັບຮູບ ເພິ່ນເອີ້ນວ່າຜັດສະ. ກະທົບປຶບ ມັນບໍ່ຢູ່ຊື່ໆເດ້ບາດນີ້. ສົມມຸດວ່າແນວເພິ່ນມັກ ເພິ່ນກໍສຸກແມ່ນບໍ່? ພໍໃຈຫັ້ນເດ້. ນີ້ເກີດເວທະນາ, ຜັດສະເຮັດໃຫ້ເກີດເວທະນາເລີຍ ເຂົ້າໃຈບໍ່? ຜັດສະນະເຮັດໃຫ້ເກີດເວທະນາ. ເວທະນາກໍມີສາມຢ່າງ. ຖ້າພໍໃຈເພິ່ນເອີ້ນວ່າສຸກ, ສຸຂະເວທະນາ. ຖ້າບໍ່ພໍໃຈເດ້ ທຸກຂະເວທະນາ ແມ່ນບໍ່? ແລະເວທະນາຕົວໜຶ່ງຫັ້ນຊື່ໆຢູ່ ບໍ່ສຸກບໍ່ທຸກ, ອັນນັ້ນກໍເວທະນາເດ້ຫັ້ນນະ. ເວທະນາແປວ່າສະເຫວີຍ, ສະເຫວີຍອາລົມຫັ້ນນະ ເຂົ້າໃຈບໍ່? ນີ້ແຫຼະ ເຮົາເປັນບ້າຍ້ອນຈຸມນີ້ແຫຼະ. ອັນເປັນບ້າກັນຢູ່ຊຸມື້ນີ້ນະ ຍ້ອນອັນນີ້ແລ້ວ, ຍ້ອນອັນຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ, ຮູບ ສຽງ ກິ່ນ ລົດນີ້ແຫຼະ, ໃນຂັນຫ້ານີ້ແລ້ວ. ໂອ້ ຂັນຫ້າໄປ ກໍຍາວໄປອີກເນາະ, ກໍເລີຍກໍຊິເວົ້າໃຫ້ຟັງ. ກໍຢູ່ໃນໂຕຂອງເຮົານີ້ແລ້ວ ອັນວ່າຂັນຫ້າຫັ້ນນະ. ຂັນແປວ່າໝວດໝູ່ກຸ່ມກອງ, ມີຈັກກອງຢູ່ໃນນີ້ນະ? ມີຫ້າກອງ. ກອງໜຶ່ງນະ ກອງຮູບ, ໃນນາງໂຄມົກນີ້ກອງຮູບ ປະກອບດ້ວຍທາດທັງສີ່ ອາໂປ ເຕໂຊ ວາໂຍ ປັດຖະວິງ ອັນນັ້ນເພິ່ນເອີ້ນວ່າຮູບ. ອາໂປກໍນ້ຳ, ວາໂຍກໍລົມ, ເຕໂຊກໍໄຟ, ປັດຖະວິງກໍຂີ້ດິນ. ນີ້ກອງໄວ້ຢູ່ ຢູ່ເປັນຮູບ. ອີກສີ່ກອງຫັ້ນເປັນນາມ. ມີຫຍັງແດ່? ເວທະນາ, ເວທະແປວ່າສະເຫວີຍ, ມັນສະເຫວີຍອາລົມ ຮູ້ສຶກເປັນສຸກເປັນທຸກຫັ້ນເດ້, ເຂົ້າໃຈບໍ່? ກອງທີສອງ ໂອ້ ກອງທີສາມແມ່ນຫຍັງ? ສັນຍາ. ສັນຍາແປວ່າຫຍັງ? ສັນຍາແປວ່າ ສ່ວນໃຫຍ່ເຮົາຊິເວົ້າລວມເນາະ ຄວາມຈຳໄດ້ໝາຍຮູ້. ຈິງໆແລ້ວກໍໝາຍຮູ້ໝາຍຈຳຫັ້ນແຫຼ້ວ, ຄັນບໍ່ໝາຍມັນຊິຈຳຊະບໍ? ແມ່ນແຕ່ວ່າ ມັນໝາຍໃນໃສແຫຼະ? ໝາຍໃນຕານີ້. ເບິ່ງທີ່ເມຍເຈົ້າຫັ້ນເດ້, ເຈົ້າໝາຍຄັກປານຫຍັງ? ຕາເຫັນຮູບເມຍເຈົ້ານີ້ຈື່ແມ່ນບໍ່? ບາດນີ້ໝາຍຮອດກິ່ນພຸ້ນ, ນີ້ກິ່ນເມຍເຈົ້າຂອງ ຫຼັບຕາໄວ້ກໍຈື່, ມັນໝາຍໄວ້ເດ້ຊັ້ນນະ. ເຂົາເຈົ້າ ຫູນີ້ກໍໝາຍສຽງ, ລືມຢູ່ບໍ່ສຽງເມຍເຈົ້າຂອງ? ຮະ? ດັງກໍໝາຍກິ່ນ, ລີ້ນກໍໝາຍລົດຊາດ, ກາຍກໍໝາຍສຳຜັດ. ຫຼັບຕາຢູ່ ເມຍຂອງມາຈັບ ຮູ້ຈັກບໍ່? ຮູ້ໂລດ, ແມ່ນແຕ່ສຳຜັດຕົວນັ້ນ. ມັນໝາຍໄວ້ເດ້ຊັ້ນນະ, ຄັນບໍ່ໝາຍຊິຮູ້ຊະບໍ? ເຫັນບໍ່? ຫູກໍໝາຍສຽງ, ສຽງເອກກະແລກ, ສຽງໄກ່ ມັນວ່ານັ້ນ. ໃຜໄປບອກມັນວ່າເປັນໄກ່ ແມ່ນແຕ່ວ່າ ສຽງອູ້ ໝາ ເພິ່ນວ່າ ແມ່ນບໍ່? ມັນໝາຍໄວ້ເດ້ ຈັກຕົວໃດພົບຕົວໃດຊາດນະ. ນີ້ສັນຍາ ຝ່າຍລຽກເກັບຂໍ້ມູນເດ້ນີ້. ມັນກວ່າຮອດເມມໂມຣີອີກ, ເມມໂມຣີຍັງມີເທົ່ານັ້ນກິກ ເທົ່ານັ້ນກັກ, ແຕ່ວ່າສັນຍານີ້ ມັນໝາຍໄວ້ນີ້ ມັນບໍ່ມີກຳນົດເຕັມ, ເຂົ້າໃຈບໍ່? ບໍ່ມີເຕັມ, ອີ່ຫຍັງມາມັນກໍໂຫຼດຂໍ້ມູນເຂົ້າໄວ້ເບິດເລີຍ, ເຂົ້າໃຈບໍ່? ນັ້ນແຫຼະສັນຍາ. ອີກກອງໜຶ່ງ ອີກກອງໜຶ່ງອີກ ສັງຂານ. ສັງຂານຄືຄວາມປຸງແຕ່ງ. ຢ່າງເຊັ່ນ ມັນໄດ້ຍິນສຽງເນາະ, ສຽງຫຍັງວະ ມັນວ່າ ເຫັນບໍ່? ເອ ຄືສຽງອັນນັ້ນ ຄືສຽງນີ້ ມັນປຸງເລີຍເດ້ຫັ້ນນະ, ເຂົ້າໃຈບໍ່? ປຸງແຕ່ງແລ້ວຫັ້ນນະ. ນີ້ແຫຼະ ໃນການຈະເລີນວິປັດສະນາ ຄືໃຫ້ຮູ້ແຈ້ງ. ວິ ແປວ່າແຈ້ງ, ອັດສະນະ ແປວ່າເຫັນ, ເຫັນແຈ້ງ. ແຈ້ງໃນອາລົມຫັ້ນແຫຼະ, ຮູບ ສຽງ ກິ່ນ ລົດ ນັ້ນແຫຼະ. ໄດ້ຍິນກໍສັກແຕ່ວ່າໄດ້ຍິນ, ມັນໄດ້ຍິນຊື່ໆຫັ້ນນະ, ເຂົ້າໃຈບໍ່? ຢ່າສູ່ໃຫ້ມັນໄປປຸງໄປຕໍ່. ມັນພັດບໍ່ໄດ້ງ່າຍເດ້, ເຈົ້າເຮັດບໍ່ຖືກວິທີ, ເຈົ້າບໍ່ໄດ້ເຂົ້າໃຈ, ເຈົ້າສະຕິເຈົ້າບໍ່ໄດ້ພໍ, ສະມາທິເຈົ້າກໍບໍ່ມີ, ເຈົ້າຊິເຮັດໄດ້ຈັ່ງໃດ? ໄດ້ຍິນຊື່ໆ ມັນບໍ່ຊື່ໆດອກ, ມັນຄິດຕົວະຕົວເອງຊື່ໆດອກ, ມັນກໍໄປຂອງມັນ, ເຂົ້າໃຈບໍ່? ເພາະສະມາທິ ຖ້າເຮົາມີສະມາທິແນ່ວແນ່ນະ ມັນຈັ່ງເຫັນໄດ້. ບໍ່ຕ່າງຫຍັງກັບຜ້າລາຍໆນີ້ນະ, ເຮົາເອົາມາຕິງຢູ່ແນວນີ້, ເຈົ້າຊິເຫັນບໍ່? ເຈົ້າຊິເຫັນຄັກບໍ່? ແຕ່ຖ້າເຮົາຈັບຈຶ້ງເບິ່ງຄັກໆນີ້ ໂອ້ ຜ້າມັນລາຍຈັ່ງຊັ້ນຊີ້ ເຮົາເຫັນຊັດເລີຍ. ນີ້ແຫຼະ ຜູ້ທີ່ມີສະມາທິມັນຊິເຫັນຕ່າງກັນຈັ່ງຊີ້ ເຂົ້າໃຈບໍ່? ຖ້າບໍ່ມີສະມາທິກໍຈັກແມ່ນຫຍັງເປັນຫຍັງບໍ່ຮູ້ເລີຍ, ມົວກັນເບິດເລີຍ ເຂົ້າໃຈບໍ່? ນີ້ ມາເບິ່ງອາລົມຕົວນີ້ແຫຼະ ເຂົ້າໃຈບໍ່? ນີ້ ພໍຜັດສະມາກະທົບ ມັນຊິເກີດເວທະນາ. ເວທະນາ ຫຼັງຈາກເວທະນາແລ້ວ ມັນກໍຊິເກີດຕັນຫາ. ຕັນຫາຄືຢາກ, ໂອ້ ສຸກ, ຢາກສຸກອີກເດ້, ຢາກໄດ້ອີກເດ້, ຢາກກິນອີກເດ້, ຫັ້ນເດ້, ເຂົ້າໃຈບໍ່? ນັ້ນແຫຼະ ເກີດຕັນຫາ. ເຫັນບໍ່? ຕັນຫາກໍມີສາມອີກເດ້ບາດນີ້. ໜຶ່ງ ກາມະຕັນຫາ, ຕັນຫາໃນກາມ. ກາມໃນທີ່ນີ້ຄືຄວາມໃຄ່ໃນອາລົມຕ່າງໆ ເຂົ້າໃຈບໍ່? ໃນຮູບ ໃນສຽງ ໃນກິ່ນ ກໍກ່ຽວກັບຂັນຫ້າອີກແລ້ວບາດນີ້ ເຂົ້າໃຈບໍ່? ໄປຮອດໃສແຫຼະ? ໄປຮອດອັນສັງຂານເນາະ. ຕໍ່ມາກໍວິນຍານ ກອງສຸດທ້າຍ. ວິນຍານບໍ່ແມ່ນເປັນຕົວເປັນຕົນເດ້ ເຂົ້າໃຈບໍ່? ເຮົາ ໂອ້ຍ ວິນຍານຜີ ມັນບໍ່ແມ່ນ. ວິນຍານໃນພຸດທະສາສະໜາ ວິ ແປວ່າແຈ້ງ ເຂົ້າໃຈບໍ່? ຍານະ ແປວ່າເຫັນແຈ້ງ ຕາເຫັນຮູບ ກໍເອີ້ນຈັກຂຸວິນຍານ. ຫູໄດ້ຍິນສຽງກໍໂສຕະວິນຍານ, ດັງໄດ້ກິ່ນກໍຄານະວິນຍານ, ລີ້ນໄດ້ລົດກໍຊິວຫາວິນຍານ, ກາຍໄດ້ສຳຜັດກາຍະວິນຍານ, ຫົວໃຈເດ້ ມະໂນວິນຍານ ເຂົ້າໃຈ ເຫັນບໍ່? ນັ້ນ ບໍ່ໄດ້ເປັນຕົວເປັນຕົນຈັກດີ້ເລີຍ ເຂົ້າໃຈບໍ່? ມັນກໍຮູ້ແຈ້ງທັງແຕ່ລະແນວ ແຕ່ລະແນວຂອງມັນແຫຼະ. ນີ້ແຫຼະ ພໍມາກະທົບແລ້ວມັນກໍເກີດເວທະນາ, ເວທະນາກໍສົ່ງໄປໃຫ້ເກີດຕັນຫາ, ຕັນຫາທັງສາມ ກາມະຕັນຫາ, ຕັນຫາໃນກາມ, ພະວະຕັນຫາ, ຕັນຫາໃນຄວາມມີຄວາມເປັນເດ້, ມັນມີມັນເປັນ ຈັກເປັນຈັ່ງຊັ້ນ ເຂົ້າໃຈບໍ່? ວິພະວະຕັນຫາອີກ, ຕັນຫາໃນຄວາມບໍ່ມີບໍ່ເປັນເດ້ບາດ. ອັນບໍ່ມີບໍ່ເປັນກໍທຸກອີກບາດ, ບໍ່ຢາກເຫັນບໍ່ຢາກພໍ້ ກໍເປັນຕັນຫາອີກເດ້ຫັ້ນນະ ເຂົ້າໃຈບໍ່? ເຫັນເນາະ? ພໍຕັນຫາແລ້ວເກີດອຸປາທານບາດນີ້. ເອົ້າ ອຸປະ ແປວ່າເຂົ້າໄປ, ອາທະນະ ແບກຖືເອົາແລ້ວບາດ, ຍຶດຢ່າງໃຫຍ່ຫຼວງເລີຍບາດ, ປ່ອຍວາງກໍບໍ່ໄດ້, ມັນຍຶດ ມັນທຸກເດ້ບາດນີ້ ແມ່ນບໍ່? ມັນແຮ່ງກວ່າແບກອີ່ຫຍັງອີກໄດ໋. ເຮົາແບກໄມ້ນີ້ ມັນກໍຍັງບໍ່ທຸກເທົ່າການຍຶດ ແມ່ນແຕ່ວ່າ ນະ ເຫັນບໍ່? ເຮັດຈັ່ງໃດບາດນີ້ຈັ່ງຊິທຳລາຍມັນໄດ້? ໂອ້ ມັນຍາວເລີຍ ກໍໂດ ຕັນຫາອຸປາທານ ເປັນພົບຊາດ ຊະລາ ມໍລະນະ ທຸກ ໂທມະນັດ ອຸປາຍາດ ຈົບຂະບວນການຂອງມັນໝູນລົງໄປ. ອັນນີ້ເພິ່ນເອີ້ນວ່າກະແສປະຕິດຈະສະມຸບບາດ ມັນໝູນມາຈາກອະວິຊຊາພຸ້ນແຫຼະ ເປັນຕົ້ນ. ອະວິຊຊາຄືຄວາມບໍ່ຮູ້ ບໍ່ແມ່ນບໍ່ຮູ້ຫຍັງເລີຍໃດ໋ ບໍ່ຮູ້ຈິງ ບໍ່ຮູ້ຕົງສະພາວະມັນຫັ້ນນະ ເຂົ້າໃຈບໍ່? ອະວິຊຊາ ຄືຢ່າງເຊັ່ນ ຄືພໍ່ອອກນີ້ເນາະ ສົມມຸດວ່າອະວິຊຊາມັນເຂົ້າມາເນາະ ໝູ່ເພິ່ນວ່າ ເຮີ້ຍ ເມຍໂຕກູແປກໆເວີຍ ກູເຫັນໄປວັດ ຈັກວ່າມັກຍາຄູບໍ່ຈັກ ບາດນີ້ອະວິຊຊາໝູນຕິວແລ້ວເດ້ ມັນບໍ່ຮູ້ເດ້ ມັນປຸງເດ້ ແມ່ນແຕ່ວ່າ ຜັດສະມັນຈ້ອງຊ້ອມຕາ ເບິ່ງມັນໄປ ບັດໄດ້ຍິນມັນເວົ້າ ມັນອະວິຊຊານະ ເຂົ້າໃຈ ຄວາມບໍ່ຮູ້ຈິງຫັ້ນນະ ຈິງໆບໍ່ແມ່ນ ໝໍນະຫຍອກຊື່ໆ ເຂົ້າໃຈບໍ່? ເຫັນບໍ່? ແມ່ນ ຖ້າວິຊາມັນມາທັນເດ້ ບັດມັນມີສະຕິ ມີສຳປະຊັນຍະ ເອີ ມຶງຫຍອກກູບໍ່ ວ່າຊັ້ນ ເຫັນບໍ່? ເອີ ບໍ່ໜ້າຊິເປັນນະ ເຫັນບໍ່? ນີ້ມັນປຸງ ອະວິຊຊາກໍເຮັດໃຫ້ເກີດສັງຂານ ສັງຂານປຸງໂລດແຫຼະບາດນີ້ ປຸງຕາມທີ່ມັນຮູ້ມາຫັ້ນແຫຼະ ເຂົ້າໃຈບໍ່? ມັນກໍໝູນ ໝູນ ນີ້ຄືການຈະເລີນວິປັດສະນານະ ຖ້າເຫັນ ສັດຕະເວນ ຈົບເລີຍ ອະວິຊຊາມັນບໍ່ປຸງຕໍ່ໄດ້ເລີຍ ເຂົ້າໃຈບໍ່? ມັນມ້ວນລົງຢູ່ຫັ້ນເລີຍ ເຂົ້າໃຈບໍ່? ມັນຊິໄປຕໍ່ໄດ້ ສັງຂານບໍ່ໄດ້ປຸງ ແມ່ນບໍ່? ຈົບຢູ່ຫັ້ນ ຈົບແລ້ວມັນກໍເກີດຂຶ້ນຕົວໃໝ່ອີກບາດນີ້ ເກີດຕົວໃໝ່ຮູ້ປັບອີກ ດັບລົງຢູ່ຫັ້ນອີກ ເຂົ້າໃຈບໍ່? ດັບ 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 ເຫັນແຕ່ຄວາມເກີດຄວາມດັບ ຄວາມເກີດຄວາມດັບ ມັນບໍ່ເປັນຕົວເປັນຕົນເລີຍເດ້ບາດນີ້ ເຂົ້າໃຈບໍ່? ຂາດເປັນທ່ອນເປັນທ່ອນເລີຍ ເຫັນແຕ່ຄວາມເກີດຄວາມດັບ ເຮົາພັດຕັດບໍ່ໄດ້ເດ້ບາດນີ້ ອະວິຊຊາມາປຸງ ມາໃຫ້ເກີດສັງຂານປຸງເລີຍ ສັງຂານເກີດໃຫ້ວິນຍານເລີຍບາດນີ້ ວິ ແປວ່າແຈ້ງ ຍານະ ຮູ້ແຈ້ງໃນ ແຈ້ງໃນເລື່ອງທີ່ມັນເປັນນັ້ນແຫຼະ ເຂົ້າໃຈບໍ່? ປຸງຫັ້ນ ວິນຍານກໍໃຫ້ເກີດນາມຮູບເລີຍ ເປັນຕົວເປັນຕົນຂຶ້ນມາໂລດ ນາມຮູບໃຫ້ເກີດສະລາຍະຕະນະເລີຍບາດ ອາຍະຕະນະທັງຫົກຈ້ອງຢູ່ຫັ້ນເລີຍບາດນີ້ ຕາກໍຈ້ອງເບິ່ງຮູບມັນ ຫູກໍຈ້ອງຟັງສຽງມັນ ດັງກໍຈ້ອງກິ່ນ ລີ້ນໄດ້ລົດ ຈ້ອງຢູ່ຫັ້ນແຫຼະ ນະ ສະລາຍະຕະນະກໍເຮັດໃຫ້ເກີດຜັດສະບາດ ຜັດສະກໍອະວິຊຊາ ມັນມີອະວິຊຊາເບິດແຕ່ລະຢ່າງຫັ້ນ ປຸງ ໃຫ້ເກີດເວທະນາ ເວທະນາກໍສົ່ງຕໍ່ໄປໃຫ້ເກີດຕັນຫາ ຕັນຫາອຸປາທານໄປຍຶດຖື ມັນວຽນຢູ່ໃນນີ້ມື້ໜຶ່ງຈັກເທົ່າໃດຮອບ ເຂົ້າໃຈບໍ່? ມັນກໍທຸກແຫຼະ ສຸດທ້າຍກໍທຸກແມ່ນບໍ່? ເຂົ້າໃຈບໍ່? ມັນກໍທຸກ ນີ້ແຫຼະ ຄືການຈະເລີນວິປັດສະນາເພື່ອຊິໃຫ້ເຫັນທີ່ນີ້ ແຕ່ຖ້າສະກັດເລີຍ ແຕ່ຕອນຕົ້ນເລີຍ ຈຸດທີ່ມັນຊິຕໍ່ເຂົ້າກັນ ຕາເຫັນຮູບ ເຫັນເປັນເຫັນ ຈົບ ຈິດປະຄອງຢູ່ກັບລົມຫາຍໃຈ ກັບຕົວໃໝ່ເກີດຂຶ້ນອີກ ກໍເຫັນອີກ ດັບ ເກີດ ດັບ ເກີດ ດັບ ເກີດ ດັບ ຕໍ່ມາເຫັນແຕ່ຄວາມເກີດດັບ ເຫັນແຕ່ຄວາມເກີດດັບ ເກີດດັບ ຂອງຮູບຂອງນາມ ມັນກໍເທົ່ານີ້ແຫຼະ ທຳ ກໍມີແຕ່ຮູບກັບນາມເທົ່ານັ້ນ ເກີດດັບ ເກີດດັບ ໃນທີ່ສຸດກໍເຫັນຄວາມບໍ່ທ່ຽງບາດນີ້. ອີ່ຫຍັງກໍບໍ່ທ່ຽງ, ອີ່ຫຍັງກໍເກີດຂຶ້ນດັບ. ພະພຸດທະເຈົ້າເພິ່ນເວົ້າໄວ້, ແຕ່ວ່າພວກເຮົາເຂົ້າໃຈຍາກເສຍເຫຼືອເກີນ. ຍັງກິນຈິສະມຸດທະຍັງທຳມັງ ສັບພັນທັງນິໂລທະທຳມັນຕິ. ທຳທັງຫຼາຍນັ້ນມີຄວາມເກີດຂຶ້ນເປັນທຳມະດາ, ທຳທັງຫຼາຍເຫຼົ່ານັ້ນກໍມີຄວາມດັບໄປເປັນທຳມະດາ. ເຮົາບໍ່ຕ້ອງເຮັດອີ່ຫຍັງມັນນະ, ມັນດັບຂອງມັນເອງ, ເຂົ້າໃຈບໍ່? ພຽງຕັ້ງແຕ່ບໍ່ໄປປຸງໄປແຕ່ງຫັ້ນນະ, ເຂົ້າໃຈບໍ່? ເຫັນ ຈົບ. ມີສະຕິປະຄອງຢູ່ກັບລົມຫາຍໃຈ, ເຂົ້າໃຈບໍ່? ມັນກໍດັບລົງ, ດັບລົງ. ອີ່ຫຍັງກໍບໍ່ທ່ຽງ, ອີ່ຫຍັງກໍບໍ່ທ່ຽງ, ໃຫຍ່ຂຶ້ນ, ໃຫຍ່ຂຶ້ນໃນຄວາມບໍ່ທ່ຽງບາດນີ້. ອັນນີ້ແຫຼະທີ່ພະພຸດທະເຈົ້າຢາກໃຫ້ເຮົາເຫັນ. ເຫັນຫຍັງລະ? ພະໄຕລັກ ອະນິດຈັງ ທຸກຂັງ ອະນັດຕາ. ພໍເຫັນຄວາມບໍ່ທ່ຽງແລ້ວ ທຸກໄດ໋ບາດນີ້. ສິ່ງໃດບໍ່ທ່ຽງ ສິ່ງນັ້ນນະເປັນທຸກ, ເຂົ້າໃຈບໍ່? ທຸກບໍ່? ຮະ? ແນ່ ທຸກໃນທີ່ນີ້ບໍ່ໝາຍຄວາມວ່າ ອັນທຸກຄືເຮົາເປັນຈັ່ງຊັ້ນຈັ່ງຊີ້ ທີ່ເຮົາວ່າທຸກຫັ້ນນະ ແບບໂລກໆ ໂອ້ຍ ບໍ່ໄດ້ສິ່ງນັ້ນ ບໍ່ພໍໃຈສິ່ງນີ້ ທຸກ. ມັນບໍ່ແມ່ນທຸກແບບນີ້. ທຸກໃນທີ່ນີ້ຄືທຸກຂະມະ ຄືທົນຢູ່ບໍ່ໄດ້ ເຂົ້າໃຈບໍ່? ໃນພາວະອັນດຽວຫັ້ນນະ. ເອົາ ເຈົ້ານັ່ງຢູ່ນີ້ ໃຫ້ນັ່ງຢູ່ນີ້ບໍ່ຕິງ ເຈົ້າຊິໄດ້ບໍ່? ບໍ່ໄດ້ ແມ່ນບໍ່? ເປັນຫຍັງ? ທຸກ ແມ່ນບໍ່? ມັນທົນຢູ່ບໍ່ໄດ້ຫັ້ນເດ້ ເຂົ້າໃຈບໍ່? ໃນສິ່ງດຽວຫັ້ນນະ ພາວະອັນດຽວຫັ້ນເດ້. ນັ້ນແຫຼະ ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ອະນັດຕາຄືຫຍັງ? ຄືບັນຊາບໍ່ໄດ້ ມັນບໍ່ມີຕົວຕົນຫັ້ນນະ ຫຼືວ່າສຸນຍະຕາກໍໄດ້. ບໍ່ແມ່ນຕົວຕົນ ເຂົ້າໃຈບໍ່? ຄື ຊິວ່າໃດ ກໍຄືບໍ່ມີສາລະຫັ້ນແຫຼະ ເຂົ້າໃຈບໍ່? ຄຳວ່າອະນັດຕາ ຫຼືວ່າສຸນຍະຕາ ຄືບໍ່ມີສາລະ ບໍ່ມີແກ່ນສານຫຍັງເລີຍ. ພະເຈົ້າເພິ່ນປຽບໄວ້ຄັກເດີ້. ບໍ່ມີສາລະ ບໍ່ມີແກ່ນສານເລີຍ ຮູບນີ້ນະ. ຄືກັນ ເພິ່ນວ່າຮູບປະຂັນຄືກັນກັບຟອງນ້ຳ. ຟອງນ້ຳມັນມີແກ່ນສານ ຖ້າບໍ່ອູ້ຕົວມືກຳ ມັນກໍບໍ່ມີຫຍັງຊ້ຳ ແມ່ນບໍ່? ແນ່ ເຫັນບໍ່? ມາເບິ່ງ ເບິ່ງຈັ່ງຊີ້ ສະກັດມັນຢູ່ຊີ້. ແຕ່ໂຍມຜູ້ນັ້ນ ເຂົາເຈົ້າເຮັດຖືກໄດ໋ ພະອາຈານບອກ. ມາຮອດຊຸມື້ນີ້ຮູ້ບໍ່? ຄວາມກຳໜັດບໍ່ມີເລີຍ ບໍ່ມີເລີຍ ຫາຍໄປເລີຍ. ຄວາມກຳໜັດທາງເພດນະ ບໍ່ມີເລີຍ ຕັ້ງແຕ່ວັນແຕ່ພຸ້ນມາຈົນຮອດຊຸມື້ນີ້. ຈິດນະມັນຖອນ ຫຼັງຈາກເຂົາມາເຫັນຂະບວນການໂຕນີ້ໄດ໋ ເຂົາມາເຫັນຄວາມບໍ່ທ່ຽງ ມັນຊິໄດ້ເຫັນທຸກບາດນີ້. ນີ້ປະຕິບັດທຳນີ້ນະ ຖ້າຫາກວ່າເຮົາຊິໄປເຫັນຫຍັງກະຊ່າງ ເຫັນໂລກະທາດ ເຫັນນັ້ນເຫັນນີ້ກະຊ່າງ ຖ້າບໍ່ເຫັນທຸກຫັ້ນນະ ຍັງຫ່າງໄກພະສັດທຳເລີຍ. ນະລະກາໂຫຕິສັດທຳໂມ ນະພະໂສປັດຖະວິງຍະຖາ ຫ່າງໄກພະສັດທຳເໝືອນຟ້າກັບດິນເລີຍ. ຕ້ອງເຫັນອະລິຍະສັດສີ່ ເຫັນທຸກ ເຫດໃຫ້ເກີດທຸກ ຄວາມດັບທຸກ ແລະ ຫົນທາງອອກຈາກທຸກ. ໄກຄວາມຄິດເຮົາບໍ່? ສຸດທ້າຍກໍມາເຫັນໂຕນີ້ ເຫັນຄວາມບໍ່ທ່ຽງ. ຂີ່ລົດໄປກໍໄປເຫັນ ລຸກຂຶ້ນ ຫາຍໃຈ ທຸກສິ່ງຢ່າງມັນບໍ່ທ່ຽງເບິດບາດນີ້. ມັນໃຫຍ່ເຫັນໄປເບິດເລີຍບາດນີ້ ເຫັນຮອດລົມຫາຍໃຈ ເຫັນຮອດທັບຕາບາດນີ້. ຄວາມບໍ່ທ່ຽງອັນນີ້ນະ ທຸກເລີຍບາດນີ້ ເພາະວ່າຄວາມບໍ່ທ່ຽງນີ້ມັນຊ້ອນທຸກຢູ່. ທຸກບາດ ຈັກມັນທຸກອີ່ຫຍັງ ທຸກ ທຸກຈົນບໍ່ມີໝ່ອງໄວ້ໝ່ອງວາງ ບໍ່ມີທີ່ວ່າງເລີຍຈາກທຸກຫັ້ນນະ. ນັ້ນແຫຼະຄືທຸກຂະສັດ. ພະເຈົ້າສອນນີ້ ເພິ່ນເອົາທຸກຂຶ້ນກ່ອນ. ເປັນຫຍັງເພິ່ນຈຶ່ງວ່າທຸກ ສະມຸໄທ ນິໂລດ ມັກ? ພະເຈົ້າສອນໃນສິ່ງທີ່ມັນມີຢູ່ ສິ່ງທີ່ເຮົາເຫັນຢູ່ ບໍ່ໄດ້ລຶກລັບອີ່ຫຍັງ ແຕ່ມັນລຶກຊຶ້ງ. ທຸກນະມັນເປັນຜົນ ເຂົ້າໃຈບໍ່? ມັນເຫັນໄດ້ເນາະ. ເອົ້າ ສົມມຸດພະເຈົ້າສອນໃຫ້ ໃຫ້ຮູ້ເຫດ ມັນບໍ່ໄດ້ຮູ້ໃດ ແມ່ນແຕ່ວ່າ ມັນບໍ່ທັນເກີດ ມັນຊິຮູ້ໄດ້ຈັ່ງໃດລະ? ແມ່ນແຕ່ວ່າ ມັນຕ້ອງສອນໃຫ້ເຫັນສິ່ງທີ່ມັນເກີດຢູ່ນີ້ ສິ່ງທີ່ມັນເປັນຢູ່ນີ້ ແມ່ນແຕ່ວ່າ ເຂົ້າໃຈບໍ່? ຄັນເວົ້າເລື່ອງທຸກ ຜູ້ໃດກໍຮູ້ໂລດເນາະ ເພາະມັນທຸກມາແລ້ວ ແມ່ນແຕ່ວ່າ. ຄັນເວົ້າເລື່ອງສຸກເດ້ ມັນບໍ່ທັນສຸກ ມັນບໍ່ຮູ້ ແມ່ນແຕ່ວ່າ. ທຸກເປັນຜົນ ສະມຸໄທເປັນເຫດ ນິໂລດເປັນຜົນ ມັກເປັນເຫດ. ພະເຈົ້າສອນໃຫ້ຮູ້ທຸກກ່ອນ. ອະລິຍະສັດຕົວແລກຄືທຸກ ເພິ່ນວ່າ ທຸກ ສະມຸໄທ ນິໂລດ ມັກ ສອນໃຫ້ຮູ້ທຸກ ແລະ ຫຼັງຈາກທຸກແລ້ວ ເຮົາຈັ່ງຊາວຫາເຫດ ແມ່ນບໍ່? ເຈົ້າໄປຫາໝໍ ເຈົ້າເປັນຫຍັງເຈົ້າໄປຫາໝໍ? ມັນທຸກ ມັນເປັນຫຍັງແຫຼະ? ເຈັບໄສ້ຕິ່ງ ແມ່ນແຕ່ວ່າ ເອົາ ໄປຫາໝໍ ໝໍມັນເຮັດແນວໃດ? ມັນກໍຖາມ ເປັນຈັ່ງໃດ? ເຈັບແບບນີ້ ເຈັບມັນ ນັ້ນແຫຼະ ມັນປະລິນຍາ ມັນຊິຖາມຫາເຫດ ເຂົ້າໃຈບໍ່? ພໍມັນວິນິດໄສໄດ້ ໂອ້ ເຈົ້າເປັນໄສ້ຕິ່ງໄດ໋ພໍ່ໃຫຍ່ ບໍ່ແມ່ນວ່າເຈັບອັນນີ້ຊື່ໆ ມັນມາຈາກໄສ້ຕິ່ງພຸ້ນ ແນ່ ໝໍມັນປະລິນຍາ ເພິ່ນເອີ້ນສະມຸໄທສັດແລ້ວນະ ຮູ້ແລ້ວ ຮູ້ເຫດແລ້ວ ຮູ້ເຫດແລ້ວ. ຫຼັງຈາກຫັ້ນບາດນີ້ ມີທາງດຽວໄດ໋ຈັ່ງຊິເຊົາ ເຮັດຈັ່ງໃດ? ຜ່າຕັດ ຜ່າຕັດ ຜ່າຕັດນີ້ມັນເຈັບໄດ໋ ເຈັບກໍຊິຜ່າ ແຕ່ມັນຕ້ອງຫາຍຫັ້ນນະ ເຫັນບໍ່? ຫຼັງຈາກຜ່າຕັດແລ້ວມັນກໍຫາຍໄປ ປິດຖິ້ມ ເຂົ້າໃຈບໍ່? ພໍທຸກຫາຍໄປ ພໍທຸກຫາຍໄປຫັ້ນ ໄອ້ຫົນທາງມັນມາໄດ້ບາດ ເພິ່ນເອີ້ນວ່າມັກ ມັກນະເປັນຫົນທາງ ຫົນທາງມານຳຫຼັງ ກູເຮັດຖືກແລ້ວນີ້ ເຫັນບໍ່? ກູເຮັດຖືກແລ້ວ ມັນຈັ່ງຫາຍໄປ ຄວາມເຈັບຕົວນີ້ຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ທຸກ ມັນທຸກ ມັນທຸກ ໂທມາ ນ້ຳຕາມັນໄຫຼ ມັນໄຫ້ ມັນບໍ່ມີທີ່ວ່າງໃຫ້ຫາຍໃຈເລີຍຫັ້ນນະ ຄວາມທຸກຫັ້ນນະ ຈັກມັນທຸກອີ່ຫຍັງແລ້ວ ຈຳໄວ້ເດີ ທຸກຄົນນະ ຖ້າປະຕິບັດມາຮອດນີ້ນະ ມັນຊິທຸກ ທຸກ ຢູ່ຊື່ໆກໍທຸກໄປບາດ. ແຕ່ກ່ອນເນາະ ແຕ່ກ່ອນພະອາຈານປະຕິບັດມັນສຸກຫັ້ນນະ ສຸກ ສຸກຈົນຈັກຊິວ່າແນວໃດ ບັດມາຮອດມື້ນີ້ກໍທຸກບາດນີ້ ທຸກ ທຸກ ປະທົດຊິຕີງ ຂີ້ຊິກືນ ນ້ຳລາຍຊິພັບປາກ ທຸກ ທຸກຄົນລົມຫາຍໃຈບາດນະ ເຂົ້າໃຈບໍ່? ນັ້ນແຫຼະມັນທຸກ ທຸກນີ້ມັນຊິເພີ່ມທະວີ ທະວີ ທະວີ ທະວີຂຶ້ນຈົນ ແຕ່ວ່າຖ້າເຮົາຫາຄຳຕອບຜິດ ຫາຄຳຕອບ ມັນບໍ່ໄດ້ ມັນບໍ່ແມ່ນ ເຂົ້າໃຈບໍ່? ມັນເຖິງທີ່ສຸດ ເພິ່ນເອີ້ນວ່າອັນໂຕທຸກຂະສະ ມັນເຖິງທີ່ສຸດຂອງມັນ. ຄຳຖາມມັນຊິໂຜ່ອອກມາ ຄຳຖາມຄຳຕອບມັນຊິພ້ອມກັນເລີຍ ຄືຟ້າຜ່ານີ້ ເຂົ້າໃຈບໍ່? ມັນດັບພ້ອມກັນໄປເລີຍໂລດ ເຂົ້າໃຈບໍ່? ຄຳຖາມໂຜ່ມາ ຄຳຕອບໂຜ່ມາ ຄວາມທຸກນະຫາຍເບິດເລີຍ ຄືເຮັດຕັ້ງຕີເອົານີ້. ໃຜທຸກ? ມັນບໍ່ມີໃຜທຸກ ມຶງເປັນບ້າ ມັນເປັນບ້າໄປຍຶດຖືຫັ້ນນະ ເຂົ້າໃຈບໍ່? ຄວາມທຸກຫາຍກ້ຽງເລີຍ ນິໂລດປາກົດ. ຖ້າກູເຮັດຖືກ ມຶງມາໂລດ ບາດນີ້ມັນຊິຊີ້ເລີຍ ມຶງມາໂລດບາດນີ້. ຖ້າຜູ້ໃດເປັນ ມັນຊິເວົ້າຄຳນີ້ມາໂລດ ກູຊິເຮັດຄືເກົ່ານີ້ ມັນຊິບອກ ເຂົ້າໃຈບໍ່? ເຫັນບໍ່? ນັ້ນທຸກ. ແຕ່ມັນທຸກອີກ ມັນມີຫຼາຍເທື່ອໄດ໋ ສີ່ເທື່ອທຸກພຸ້ນໄດ໋. ມັນຊິວຽນຢູ່ຫັ້ນ ຕີປະລິວັດຕັງ ວຽນສາມຮອບ ມັນຊິທຸກຢູ່ຫັ້ນ ມັນຊິເພີ່ມຂຶ້ນເພີ່ມ. ແຕ່ຄັນໄດ້ຜ່ານຄວາມທຸກເທື່ອໜຶ່ງແລ້ວ ບໍ່ຕ້ອງຫ່ວງ ມັນບໍ່ຢ້ານ. ແຕ່ມັນຊິທຸກເພີ່ມມາເທົ່າໃດກໍຊ່າງ ມັນມີວິທີ ມັນຮູ້ວິທີຂອງມັນ ເຂົ້າໃຈບໍ່? ນັ້ນແຫຼະ ຄົນໂບລານເພິ່ນເວົ້າຄັກໃດ໋ ອະລິຍະສັດຈານະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຄູ່ອັນ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມັກຂະຍັງປະໂຕ ສິ້ນກຳສິ້ນເວນ ມາຮອດນີ້ນະ ລະລາຍກຳມັນໂລດແຫຼະ ເຂົ້າໃຈບໍ່? ມັນບໍ່ສົນ ກຳກໍຄືກະທຳຢູ່ນະ ປັດຈຸບັນນີ້ກຳລັງເຜົາກຳຢູ່ ເຂົ້າໃຈບໍ່? ເຫັນບໍ່? ໂອ້ ມາຮອດນີ້ແຫຼະ ມີແຮງແລ້ວແມ່ໃຫຍ່ເອີຍ ເຫັນທຸກຈັກເທື່ອຢູ່ບໍ່ແມ່ໃຫຍ່? ເຫັນແຕ່ທຸກຕອນອອກລູກຫັ້ນບໍ່? ນີ້ທຸກຕົວນີ້ ເພິ່ນເອີ້ນວ່າເຫັນເປັນທຸກຂະສັດ ມາຈາກເຫັນຄວາມບໍ່ທ່ຽງ. ພະອາຈານສອນລາວໄປ ມາຮອດນີ້ທຸກ ພໍເຫັນຄວາມບໍ່ທ່ຽງແລ້ວບາດນີ້ ທຸກເກີດຂຶ້ນ ທຸກດັບໄປແລ້ວ ກໍຊິເຫັນຄວາມຈາງ ຈາງ ຈາງຮອດລີ້ນ ຮອດຫຍັງຈາງເບິດເລີຍ ຈືດຈາງເບິດເລີຍເດ້. ຮອດຄົນທີ່ຢູ່ນຳອ້ອມຂ້າງເຄີຍຮັກກໍຈາງ ຈາງໄປເບິດ ແຕ່ຫົວນອນຢູ່ກໍຄືຄົນອື່ນນີ້. ເຫັນທຸກ ມັນມາຖືກເປະເລີຍ ຈິດຈາງ ຈືດ ຈືດໄປເບິດເລີຍ. ຫຼັງຈາກທຸກອີກ ມັນຍັງຊິທຸກຊ້ອນອີກຢູ່ເດ້ຫັ້ນນະ ເຂົ້າໃຈບໍ່? ທຸກມັນນຳເຂົ້າມາອີກບາດນີ້ ລອບບາດນີ້ ເຫັນບໍ່? ກໍບໍ່ຢ້ານແລ້ວ ກຳນົດຮູ້. ຫຼັງຈາກໃຫ້ເຫັນຄວາມແຕກດັບໄປອີກບາດ ເຫັນບໍ່? ໃນຫຼັກຂອງອານາປານະສະຕິກໍຖືກເປະເລີຍ ທັງໆທີ່ບໍ່ໄດ້ຮຽນອີ່ຫຍັງນະ ເຮັດໃຫ້ເບິ່ງລົມ ເຮັດເບິ່ງ ມັນມາຮອດພີ້ ເຂົ້າໃຈບໍ່? ຫຼັງຈາກຫັ້ນ ຫຼັງຈາກອະນິດຈານຸປັດສີ ເຫັນຄວາມບໍ່ທ່ຽງໃນລົມຫາຍໃຈຫັ້ນແຫຼະ ເຫັນຄວາມບໍ່ທ່ຽງ ທຸກເກີດຂຶ້ນ. ຫຼັງຈາກຫັ້ນເກີດວິລາຄານຸປັດສະຕິ ເກີດຄວາມຈາງຄາຍ ຈາກຄວາມຍຶດໝັ້ນຖືໝັ້ນຕ່າງໆ ຈາງໄປເບິດ. ຫຼັງຈາກຫັ້ນເກີດນິໂລທາເລີຍ ດັບ ເຫັນຄວາມແຕກດັບໄປ. ມີມື້ໜຶ່ງນັ່ງຢູ່ບ້ານນີ້ ເພິ່ນວ່າສຽງລະເບີດ ມັນດັງຢູ່ໃນຫັ້ນແຫຼະ ວ່າມັນຊິໝຸ່ນເບິດເລີຍ ແຕ່ສຽງມັນນຸ້ມໆ. ຂົນລຸກເລີຍ ບັດອອກມາ ມັນສຽງລະເບີດລະວ່າ. ນັ້ນແຫຼະ ເຫັນຄວາມແຕກ ເຫັນຄວາມດັບໄປເລີຍບັດ ຂອງຮູບນາມ ເຂົ້າໃຈບໍ່? ສັງຂານຕ່າງໆ ດັບ ເປັນສຽງຄືກັນກັບລະເບີດ ແຕ່ຫາກມັນຢູ່ໃນນີ້ ສຽງດັງ ມັນບໍ່ໄດ້ຢູ່ໃນໝ່ອງອື່ນ ມັນຊິລະເບີດອີກຫຼາຍເທື່ອອີກ ນີ້ກໍໄດ້. ຫຼັງຈາກຫັ້ນ ປະຕິນິດສະຄາ ສະຫຼັດ ສະຫຼັດເລີຍ ຈິດຫັ້ນສະຫຼັດເລີຍ. ຄັນຜົວຢາກໄດ້ເມຍໃໝ່ກໍຊິແຕ່ງໃຫ້ພ້ອມ ເອົາຕິ ພວກເຮົາຊິບໍ່ແມ່ນດ່າກັນຢູ່ ຍັງຫວງກັນຢູ່ ແມ່ນບໍ່? ມັນບໍ່ຈາຄະ ແຕ່ມັນມີແຕ່ຈາຄຸບເລີຍບາດນີ້ ເຂົ້າໃຈບໍ່? ຫັ້ນ ຈົບເລີຍ ຈືດ. ເພິ່ນວ່າ ໂອ້ ຂ້ານ້ອຍເຂົ້າໃຈແລ້ວ ອາຈານວ່າຄົນໃກ້ທີ່ແສນໄກນະ ມັນກິນໃຈຂ້ານ້ອຍເສຍເຫຼືອເກີນຄຳນີ້. ຜົວນະມານອນກອດເຮົາຢູ່ ມັນຍັງໄກຈາກເຮົາວ່າແມ່ນຟ້າກັບດິນເລີຍ ຄືທຳມະມັນຈັດການໃຫ້ເລີຍ. ຈິດໃຈມັນໄກກັນ ຄືຢູ່ຄົນດຽວໃນໂລກອັນນີ້ ເຫັນບໍ່? ຫຼັງຈາກນັ້ນມັນກໍປັບໃຫ້ສົມບູນແລ້ວ ບາດທຸກສິ່ງຢ່າງ ນັ່ງສະມາທິ ບໍ່ໄດ້ນັ່ງຊ້ຳ ມັນຊິເປັນເອງ. ຢືນຢູ່ມັນກໍເປັນ ຍ່າງຢູ່ມັນກໍເປັນ. ເວລານັ່ງ ມັນຊິບໍ່ສົນກັບຄົນຫັ້ນນະ ຊິບໍ່ຫຍຸ້ງກ່ຽວ. ຄັນມີວຽກກໍເວົ້າກັນແລ້ວກໍຈົບນະ. ຈິດມັນຊິນິ່ງຂອງມັນຫັ້ນ ມັນວົນ ລະອຽດ. ອັນນັ້ນ ອັນນີ້ຄືຫຼັກການຂອງວິປັດສະນາ. ແຕ່ພະອາຈານເວົ້າລັດໆເອົາ ຍົງເຢງໆໄປຫັ້ນລະ. ຖ້າຊິເວົ້າໃຫ້ລະອຽດ ມັນຕ້ອງໃຊ້ເວລາມາກເລີຍ ນານຫັ້ນນະ. ແຕ່ຫວັງວ່າຄືຊິເປັນປະໂຫຍດຫັ້ນນະ. ຍາດໂຍມຢ່າປະໝາດເດີ ພວກເຮົາທຳບຸນມາມາກແລ້ວ ຕໍ່ຍອດຂຶ້ນໄປ ເຂົ້າໃຈບໍ່? ຢາກໃຫ້ໄດ້ທຳສະມາທິ ເມືອເຮືອນກະເຮັດເບິ່ງ ມັນບໍ່ແມ່ນເລື່ອງຍາກເດ້. ເຮັດໃຫ້ມັນດຸໆ ເຮັດໃຫ້ມັນດຸໆ ຈະເລີນໃຫ້ມາກ ທຳໃຫ້ມາກ ຈົ່ງທຳໄວ້ໃນໃຈໃຫ້ດີໆນະ ເຊິ່ງອານາປານະສະຕິ. ປາດໂທ້ ສິ່ງນີ້ມັນມີຄ່າກວ່າທຸກສິ່ງເລີຍ ແຕ່ພວກເຮົາບໍ່ເຫັນຄ່າມັນ. ເຈົ້າຮູ້ບໍ່ ແມ່ນຫຍັງມີຄ່າທີ່ສຸດ? ລົມຫາຍໃຈ. ບໍ່ໄດ້ກິນເຂົ້າເດືອນໜຶ່ງ ຂ້ອຍກໍຢູ່ໄດ້ເດ້ນີ້ ຄັນບໍ່ໄດ້ກິນລົມ ຂ້ອຍຕາຍໂລດ ແມ່ນແຕ່ວ່າ ລອງລົມຫາຍໃຈມາກໍຄືນ້ຳ ແມ່ນແຕ່ວ່າ ນ້ຳບໍ່ມີສີບໍ່ມີກິ່ນ ແຕ່ລົດຊາດແຊບ ແມ່ນແຕ່ວ່າ ນີ້ແຫຼະ ຄັນມີລົມຫາຍໃຈກັບນ້ຳຢູ່ໄດ້ຕັ້ງນານໆ ເຂົ້າໃຈບໍ່? ເຂົາບໍ່ກິນເຂົ້າເປັນເດືອນ ເຂົາຢູ່ໄດ້ເດ້ 10 ມື້ຂ້ອຍກິນເທື່ອໜຶ່ງກໍຢູ່ໄດ້ ຂ້ອຍກໍກິນລົມຂອງຂ້ອຍນີ້ແຫຼ້ວ ເຂົ້າໃຈບໍ່? ຫັ້ນ ແຕ່ພວກເຮົາ ສິ່ງທີ່ມັນມີຄ່າ ແຕ່ພວກເຮົາບໍ່ເຫັນຄ່າ ເຮົາໄປໃຫ້ຄ່າສິ່ງອື່ນ ໄປໃຫ້ຄ່າວັດຖຸ ແມ່ນບໍ່? ໄປໃຫ້ຄ່າ ມັນກໍມີຄ່າແຫຼະ. ຈິງໆ ວັດຖຸມັນບໍ່ໄດ້ມີຄ່າອີ່ຫຍັງດອກ ແຕ່ເຮົາໄປໃຫ້ຄ່າ. ເຫັນບໍ່ ຄົນໃຫ້ຄ່າທອງຄຳ ອັນເຫຼືອງໆນີ້ຄຳໄດ໋ນີ້ ເພິ່ນບັດນີ້ໃຫ້ຄ່າ ມັນຍາດກັນ ຂ້າກັນບັດນີ້ ທັງໆທີ່ມັນບໍ່ມີຄ່າອີ່ຫຍັງດອກ. ຄົນໂບລານເວົ້າ ອາຈານກິນໃຈທີ່ສຸດ ອັນເພັດນິນຈິນດາມີຄ່າມາກ ແຕ່ຖ້າຫາກໄກ່ເຫັນໄກ່ກະເສີຍ ຄົນໃຈຕ່ຳພົບທຳມະກໍລະເລີຍ ຍ່ອມເມີນເສີຍບໍ່ສົນໃຈເຊັ່ນດຽວກັນ. ອັນສັນສາດມະແລງວັນມັກຂອງເນົ່າ ພະມອນເຈົ້າກໍພໍໃຈດອກໄມ້ຫອມ ສ່ວນຄົນຊົ່ວຊອບທຳຊົ່ວບາບກໍຍອມ ຄົນດີຍ່ອມທຳແຕ່ດີທະວີຄູນ. ໄກ່ມັນເປັນຈັ່ງໃດ? ອັນເພັດນິນຈິນດາມີຄ່າມາກ ແຕ່ຖ້າຫາກໄກ່ເຫັນໄກ່ກະເສີຍ ເຈົ້າໄປຫວ່ານໃຫ້ມັນໂລດໄກ່ ເອົາເພັດນິນຈິນດາທອງຄຳ ມັນເສີຍ ມັນຂີ້ໃສ່ຊ້ຳ ແມ່ນແຕ່ວ່າ ນີ້ແຫຼະ ເຮົາພັດໄປໃຫ້ຄ່າມັນບາດນີ້ ມັນກໍເລີຍມີຄ່າ ເຂົ້າໃຈບໍ່? ຂ້າກັນບາດນີ້ ມັນຫຼົງ ເຂົ້າໃຈບໍ່? ຫຼົງໃນຄ່າ ເຂົ້າໃຈບໍ່? ອັນເພັດນິນຈິນດາມີຄ່າມາກ ແຕ່ຖ້າຫາກໄກ່ເຫັນໄກ່ກະເສີຍ ຄົນໃຈຕ່ຳພົບທຳມະກະລະເລີຍ. ເຫັນບໍ່? ເພາະທຳມະໃນເລື່ອງດີໆ ເລື່ອງປະຕິບັດນີ້ ພວກເຮົາຟັງຫຍຸ້ງເລີຍໃດ໋. ແຕ່ຖ້າວ່າເລື່ອງທານ ບູ ສາທຸ ເພິ່ນວ່າ ກຳເງິນຂຶ້ນເປັນເຫື່ອ ເພິ່ນຊິໄປໃຫ້ທານຫັ້ນນະ. ພໍຊິເວົ້າເລື່ອງຈັ່ງຊີ້ ໂອ້ຍ ເວົ້າດົນແທ້ ຈັກວ່າດົນໂພດແລ້ວບໍ່ຈັກເນາະ. ເວົ້າດົນແທ້ນີ້ນະ ມັນເມື່ອຍແລ້ວ ເພິ່ນວ່າ. ເຫັນບໍ່? ຄົນໃຈຕ່ຳພົບທຳມະກໍລະເລີຍ ຍ່ອມເມີນເສີຍບໍ່ສົນໃຈເຊັ່ນດຽວກັນ. ອັນສັນສາດມະແລງວັນມັກຂອງເນົ່າ ມັນເນົ່າຢູ່ໃສມັນກໍໄປໂລດໄດ໋ ແມງວັນນະ ເຂົ້າໄປຖ່າຍອຸດຈາລະຢູ່ປ່າ ຈັກມັນມາແຕ່ໃສ ບໍ່ໄດ້ເຊີນຊ້ຳ ແມ່ນແຕ່ວ່າ ແມງວັນມັນມັກຂອງເນົ່າ ກໍວ່າ ພະມອນເຈົ້າກໍພໍໃຈດອກໄມ້ຫອມ ແມ່ເຜິ້ງ ບູ້ ມັນຢູ່ໃບໄມ້ ຜູ້ຫາກິນເກສອນດອກໄມ້ ກິນແລ້ວກໍຕ້ອງປະສົມເກສອນໃຫ້ດອກໄມ້ມັນອອກລູກອອກໝາກອີກ ເຫັນບໍ່? ມັນບໍ່ໄດ້ທຳລາຍເດ້ ມັນດີຫັ້ນດອກ. ສ່ວນພະມອນເຈົ້າກໍພໍໃຈດອກໄມ້ຫອມ. ສ່ວນຄົນຊົ່ວຊອບທຳຊົ່ວບາບກໍຍ່ອມ ຄົນດີຍ່ອມທຳແຕ່ດີທະວີຄູນ. ເພິ່ນຊິທຳບາບ ເພິ່ນກໍວ່າມັນທຸກນີ້ແຫຼະ ມັນບໍ່ມີນີ້ແຫຼະ ເພິ່ນວ່າ ອ້າງທຸກເດ້ຫັ້ນ ເພິ່ນວ່າຊິທຳບາບກໍໄດ້. ເພາະສະນັ້ນໃຫ້ຕັ້ງໃຈປະພຶດປະຕິບັດເດີ. ດີແລ້ວແມ່ນມີຄູບາອາຈານເພິ່ນພາເຮັດ. ຖ້າຜູ້ໃດຢາກປະຕິບັດ ໄປຫາພະອາຈານກໍໄດ້. ໄປປະຕິບັດຫັ້ນກໍໄດ້ເດີ ໄປຊິມເບິ່ງເດີ ເພາະຈັດຢູ່ຕະຫຼອດຢູ່ຫັ້ນນະ. ຢູ່ຟຣີກິນຟຣີຫັ້ນແຫຼະ ສະບາຍ. ມີຜູ້ລ້ຽງອາຫານພ້ອມ ສະບາຍເດ້ເນາະ. ໄປນັ່ງສວຍໆຢູ່. ເອົາສ່ຳນີ້ເນາະ ຄືຊິສົມຄວນແກ່ເວລາ. ກໍຂໍຍຸຕິໄວ້ພຽງເທົ່ານີ້. ສຸດທ້າຍກໍຂໍອຳນວຍອວຍພອນໃຫ້ແກ່ພວກເຮົາທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ. ຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນ ໃຫ້ຈະເລີນ ຈະເລີນໄປດ້ວຍຊັບ ຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບ ທຸກນາມ ທຸກທ່ານ ທຸກຄົນເທີ້ນ. ສາທຸ.